ມັດສະການທາງຄະນະປະທານ ຂໍເປັນກຽດຈະເລີນພອນ ທາງທ່ານສົມບັດ ມະຫາວົງສານັນ ຄະນະຈາກພັກແຂວງ ພ້ອມທັງຄະນະກຳມະການປົກຄອງແຂວງ ທີ່ຊີ້ນຳວຽກງານວັດທະນະທຳສັງຄົມທີ່ນັບຖືຢ່າງສູງເນາະ. ຂໍຈະເລີນພອນ ອາຈານ ທ່ານ ດຳນາ ແກ້ວສັນຕິ ຄະນະປະຈຳພັກແຂວງ ປະທານແນວລາວສ້າງຊາດແຂວງ ນັບຖືຢ່າງສູງ. ບັນດາຜູ້ແທນທີ່ມີກຽດ ທີ່ຮັກແພງ ນັບຖືຢ່າງສູງ. ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 8 ທີ່ໄດ້ຮັບຮອງຈາກກອງປະຊຸມໃຫຍ່ ຄັ້ງວັນທີ 29 ມັງກອນ ເດືອນ 1 2021 ແລະ ໄດ້ຮັບແຕ່ງຕັ້ງຈາກປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຊິ່ງໄດ້ບໍລິຫານໜ້າທີ່ວຽກງານຂອງຕົນ ທີ່ຂັ້ນເທິງໄດ້ມອບໝາຍໃຫ້ຜ່ານມາໃນໄລຍະ 5 ປີ. ທາງຄະນະ ອປສ ແຂວງທຸກອົງ ກໍໄດ້ພະຍາຍາມເອົາໃຈໃສ່ຕໍ່ໜ້າທີ່ວຽກງານຂອງຕົນຈົນສຸດຄວາມສາມາດ, ໄດ້ບໍລິຫານມາຄົບວາລະ 5 ປີແລ້ວ. ເພື່ອປະຕິບັດຕາມທຳມະນູນສົງລາວ ສະບັບປັບປຸງປີ ພ.ສ. 2565 ສະບັບເລກທີ 189/ນຍ ທີ 3 ເມສາ 2023 ໝວດທີ 7 ມາດຕາ 50 ວ່າດ້ວຍກອງປະຊຸມໃຫຍ່ຂອງຜູ້ແທນພະສົງທົ່ວປະເທດ, ແຂວງ, ນະຄອນ, ເມືອງ ແລະ ເທດສະບານ 5 ປີໃດໃຫ້ຂຶ້ນໜຶ່ງເທື່ອ, ສະຫຼຸບລາຍງານການເຄື່ອນໄຫວວຽກງານໃນຮອບ 5 ປີຜ່ານມາ, ວາງແຜນການການເຄື່ອນໄຫວວຽກງານໃນຮອບ 5 ປີຕໍ່ໜ້າ. ຮັບຮອງເອົາຄະນະກຳມະການບໍລິຫານງານ ອປສ ແຂວງຊຸດໃໝ່. ດັ່ງນັ້ນ ພວກຂ້ານ້ອຍທັງຫຼາຍທີ່ເປັນຄະນະກຳມະການບໍລິຫານງານຊຸດເກົ່າ ສະໄໝທີ 8 ຈຶ່ງຂໍອຳລາໜ້າທີ່ຕຳແໜ່ງວຽກງານ, ມອບໝາຍໜ້າທີ່ວຽກງານຄືນໃຫ້ສູນກາງ ແລະ ເພື່ອເປີດໂອກາດໃຫ້ລຸ້ນໜຸ່ມນ້ອຍມາສືບທອດບໍລິຫານວຽກງານຕໍ່ໄປ. ຂໍໃຫ້ພະອາຈານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ການຈັດຕັ້ງພັກລັດໄດ້ເລືອກປັບປຸງແຕ່ງຕັ້ງຄະນະກຳມະການບໍລິຫານງານຊຸດໃໝ່ ສະໄໝທີ 9 ຕາມເງື່ອນໄຂຄວາມເໝາະສົມ. ມາຮອດນີ້ ຂ້ານ້ອຍກໍຂໍນະມັດສະການ ແລະ ກໍຈະເລີນພອນ ຂໍຂອບໃຈ. ສາທຸ. ສາທຸ. ຖ່າຍຮູບເດ້. ນິມົນຍາທ່ານ ນິມົນຍາທ່ານ ນິມົນຍາທ່ານລົງມາເດ້ ຍາທ່ານ ນິມົນ ນິມົນຍາທ່ານລົງມາເດີ ເຊີນໃຫຍ່. ຖ່າຍຮູບແດ່ ຖ່າຍຮູບ. ທຸ. ໄປເລີຍ ໄປຕັ້ງເລີຍບັດນີ້ ໄດ້ ໄດ້ເວລາແລ້ວເດ້ບັດນີ້. ນີ້ແມ່ນບໍ່? ຜ່ານມາທາງ ຂໍອາລາທະນານິມົນຄະນະປະຈຳ ຄະນະກຳມະການ ແຕ່ວ່າຕອນນີ້ໃນໜ້າທີ່ຕຳແໜ່ງຄະນະບໍລິຫານງານ ອປສ ສະໄໝທີ 8 ໄດ້ວາງລົງໃນໄລຍະໜຶ່ງ ເພື່ອເຮັດໃຫ້ກອງປະຊຸມມີຄວາມໝາຍ ແລະ ໃນຈິດໃຈມັນຄົບຖ້ວນ ແລະ ຖືກຕ້ອງໂດຍການປະຕິບັດຕາມທຳມະນູນສົງລາວ ແລະ ລະບຽບການທີ່ກ່ຽວຂ້ອງ. ລຳດັບຕໍ່ຈາກນີ້ໄປ ຂໍກາບອາລາທະນານິມົນ ພະອາຈານປະລິນຍາເອກ ດາວສະເດັດ ເລີດມະນີ ຄະນະບໍລິຫານງານປະຈຳການສູນກາງ ອປສ, ຮອງຫົວໜ້າຫ້ອງການບໍລິຫານງານສູນກາງ ອປສ ໄດ້ໃຫ້ຄວາມເມດຕາ ແລະ ເປັນກຽດຂຶ້ນຜ່ານມາດຖານ ແລະ ເງື່ອນໄຂຂອງຄະນະບໍລິຫານງານການຈັດຕັ້ງພະສົງ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບ ແລະ ນັບຖືເປັນຢ່າງສູງ. ສາທຸ. ຂໍນ້ອມໄຫວ້ຄຸນພະລັດຕະນະໄຕດ້ວຍຄວາມເຄົາລົບຢ່າງສູງສຸດ. ຂໍນະມັດສະການພະອາຈານໃຫຍ່ ວັນຄຳ ວົງສາສຸລິນ, ຄະນະບໍລິຫານງານປະຈຳການ, ຫົວໜ້າກຳມາທິການປົກຄອງສົງ ສູນກາງອົງການສາສະໜາສະຫະພັນ ດ້ວຍຄວາມເຄົາລົບຢ່າງສູງ. ຂໍນ້ອມນະມັດສະການສາທຸເຍີ ອ່ອນແກ້ວ ສິດທິວົງ, ຄະນະບໍລິຫານງານປະຈຳການ, ອົງຊ່ວຍປະທານ. ຂໍນ້ອມນະມັດສະການພະອາຈານໃຫຍ່ ຄຳແພງເພັດ ພຸດປະເສີດ, ກຳມະການສູນກາງ ອປສ ດ້ວຍຄວາມເຄົາລົບ. ຂໍນ້ອມນະມັດສະການພະອາຈານກຳມະການສູນກາງ ອປສ, ພະອາຈານກຳມະການ ອປສ ແຂວງ, ພະອາຈານ ອປສ ເມືອງ, ພະເຖລະ ມະເຖລະ ຄວາມເຄົາລົບຢ່າງສູງ. ຂໍຖືເປັນກຽດຈະເລີນພອນທ່ານ ສຸວັນ ມະຫາວົງສະນັນ ກຳມະການປະຈຳພັກແຂວງ, ຮອງປະທານກຳມະການປົກຄອງແຂວງ ດ້ວຍຄວາມເຄົາລົບ. ທ່ານ ວັນນາ ແກ້ວສັນຕິ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງ, ພ້ອມດ້ວຍການນຳພັກລັດຂັ້ນແຂວງຂັ້ນເມືອງ ດ້ວຍຄວາມເຄົາລົບ. ຂ້ານ້ອຍ ພະອາຈານ ໃນນາມຄະນະຈັດຕັ້ງ ອປສ ສູນກາງ ຈະໄດ້ຜ່ານມະຕິ ຈະໄດ້ຜ່ານມາດຖານເງື່ອນໄຂດັ່ງຕໍ່ໄປນີ້. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສັນຕິພາບ ເອກະລາດ, ປະຊາທິປະໄຕ ເອກະພາບ, ວັດທະນະຖາວອນ. ສູນກາງອົງການປະຊາສຳພັນແຫ່ງ ສປປ ລາວ, ຫ້ອງການບໍລິຫານງານສູນກາງ. ອີງຕາມມາດຕາ 34 ທຳມະນູນສົງລາວ ສະບັບປັບປຸງ ສະບັບເລກທີ 96 ທັບ ອປສ ລົງວັນທີ 15 ທັນວາ 2022 ວ່າດ້ວຍເງື່ອນໄຂ ແລະ ມາດຕະຖານຂອງຄະນະບໍລິຫານງານຂອງພະສົງ ໄດ້ກຳນົດໄວ້ວ່າ ເງື່ອນໄຂ ແລະ ມາດຕະຖານຂອງຄະນະບໍລິຫານງານພະສົງ ດັ່ງຕໍ່ໄປນີ້. ຂໍ້ ກ ເງື່ອນໄຂ. ຂໍ້ 1 ເປັນຜູ້ຊົງທຳວິໄນສຸດຕະ ແລະ ເປັນທີ່ຕັ້ງແຫ່ງຄວາມເຫຼື້ອມໃສສັດທາຕາມຫຼັກພະທຳມະວິໄນ. 2 ເປັນຜູ້ຊົງໄວ້ຊຶ່ງພະພົມມະວິຫານສີ່ ຄຸນນະທຳ, ຈະລິຍະທຳ, ວັດທະນະທຳ ແລະ ມະນຸດສະທຳ. 3 ເປັນຜູ້ມີຄວາມເຂັ້ມຂຸ້ນ, ອ່ອນນ້ອມຖ່ອມໂຕ ຕາມມາລະຍາດຂອງບັນພະຊິດ ແລະ ມີຄວາມຊື່ສັດສຸຈະລິດ, ມີຄວາມເສຍສະຫຼະສູງ, ມີຄວາມສາມັກຄີກວ້າງຂວາງ ແລະ ຖືຜົນປະໂຫຍດສ່ວນລວມກວ່າຜົນປະໂຫຍດສ່ວນຕົວ. 4 ເປັນຜູ້ມີຄວາມດຸໝັ່ນຂະຫຍັນພຽນ, ບຸກໜ້າບືນຕົວ, ສຳເລັດທຸກໜ້າທີ່ວຽກງານທີ່ໄດ້ຮັບມອບໝາຍ. 5 ບໍ່ປະກອບດ້ວຍຊຶ່ງຕິລັດສານວິຊາທີ່ຂັດກັບຫຼັກທຳມະວິໄນ. ຂໍ້ ຂ ມາດຕະຖານ. ຂໍ້ໜຶ່ງ ເປັນພະສົງທີ່ຖືສັນຊາດລາວໂດຍກຳເນີດ, ມີຄຸນນະວຸດ, ອາຍຸພັນສາ 10 ພັນສາຂຶ້ນໄປ. ສຳລັບຄະນະບໍລິຫານງານພະສົງຂອງສູນກາງອົງການປະຊາສຳພັນແຫ່ງ ສປປ ລາວ, ສຳລັບອົງການພຸດທະສາສະໜາສຳພັນລາວແຂວງນະຄອນຫຼວງນັ້ນ ກໍໃຫ້ປະຕິບັດເຊັ່ນດຽວກັນ, ຍົກເວັ້ນໃນກໍລະນີທີ່ມີພະສົງຈຳນວນນ້ອຍ, ໃຫ້ກຳນົດຄຸນນະວຸດອາຍຸພັນສາຕາມຄວາມເໝາະສົມ. ສຳລັບອົງການພຸດທະສາສະໜາສຳພັນເມືອງ, ເທດສະບານ, ນະຄອນນັ້ນ ຕ້ອງມີອາຍຸພັນສາ 5 ພັນສາຂຶ້ນໄປ. ສອງ ມີຄວາມຮູ້, ມີຄວາມສາມາດທາງດ້ານພະທຳມະວິໄນ ແລະ ດ້ານອື່ນໆທີ່ກ່ຽວຂ້ອງໃນລະດັບທີ່ແນ່ນອນ. ສາມ ເປັນຜູ້ເຄີຍລົງຕຳແໜ່ງໃນຄະນະບໍລິຫານງານພະສົງໜຶ່ງສະໄໝຂຶ້ນໄປ. ສີ່ ເປັນຜູ້ທີ່ຮັບຄວາມໄວ້ເນື້ອເຊື່ອໃຈຈາກຄະນະສົງ, ພຸດທະສາສະນິກະຊົນ, ທັງເປັນຜູ້ນຳພາສາສະນະກິດປະກອບດ້ວຍວຽກງານໄດ້ດີຕະຫຼອດມາ. ຫ້າ ກຳແໜ້ນແນວທາງນະໂຍບາຍ, ເຄົາລົບ ແລະ ປະຕິບັດຕາມທຳມະນູນ, ກົດໝາຍ ແລະ ລະບຽບການທີ່ເຂັ້ມງວດ ແລະ ອີງຕາມມາດຕາ 35 ທຳມະນູນສົງລາວ ສະບັບປັບປຸງ ວ່າດ້ວຍການຄັດເລືອກຄະນະກຳມະການບໍລິຫານງານພະສົງ ຂໍ້ທີ 2 ໄດ້ກຳນົດໄວ້ວ່າ ຄັດເລືອກຄະນະບໍລິຫານງານຂອງພະສົງໃຫ້ປະຕິບັດດັ່ງນີ້. ຄະນະບໍລິຫານງານພະສົງຂອງອົງການປະຊາສຳພັນແຂວງ, ນະຄອນຫຼວງ, ເທດສະບານ, ເມືອງ, ນະຄອນນັ້ນ, ປະທານພຸດທະສາສະໜາສຳພັນແຂວງ, ນະຄອນ, ເມືອງ, ເທດສະບານ, ນະຄອນ ຄັດເລືອກຈາກຄະນະບໍລິຫານງານປະຈຳການທີ່ດຳລົງຕຳແໜ່ງ ຫຼື ເປັນຮອງປະທານອົງການພຸດທະສາສະໜາສຳພັນແຂວງ, ນະຄອນຫຼວງ, ເມືອງ, ເທດສະບານ, ນະຄອນ ອົງໃດອົງໜຶ່ງທີ່ມີພັນສາສູງຕາມຄວາມເໝາະສົມ ໂດຍຜ່ານການຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງແຂວງ, ນະຄອນຫຼວງ, ເທດສະບານ, ເມືອງ, ນະຄອນ. ໃນກໍລະນີຕຳແໜ່ງດັ່ງກ່າວຫາກວ່າງລົງທົ່ວແຂວງ, ນະຄອນ, ເທດສະບານ, ນະຄອນນັ້ນ, ອົງໃດອົງໜຶ່ງທີ່ມີພັນສາສູງ ຫຼື ຕາມຄວາມເໝາະສົມ ຂຶ້ນຮັກສາການແທນ ໂດຍຜ່ານການຮັບຮອງກອງປະຊຸມສາມັນ ຄົບຄະນະບໍລິຫານງານຂອງອົງການປະຊາສຳພັນແຂວງ, ນະຄອນ, ເມືອງ. ໃນກໍລະນີຄັດເລືອກນັ້ນບໍ່ເປັນເອກະພາບ, ໃຫ້ໃຊ້ວິທີປ່ອນບັດເອົາ. ຂີດໜ້າສອງ ຮອງປະທານອົງການປະຊາສຳພັນແຂວງ, ນະຄອນ, ເມືອງ, ເທດສະບານ ໃຫ້ຄັດເລືອກຈາກຄະນະບໍລິຫານງານປະຈຳການທີ່ລົງຕຳແໜ່ງເປັນຫົວໜ້າຫ້ອງການບໍລິຫານງານກຳມາທິການອົງໃດອົງໜຶ່ງທີ່ມີພັນສາສູງ ຫຼື ຕາມຄວາມເໝາະສົມ ໂດຍຜ່ານການຮັບຮອງໃນກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງ, ນະຄອນຫຼວງ, ເມືອງ, ເທດສະບານ. ໃນກໍລະນີດັ່ງກ່າວຫາກວ່າງລົງ, ໃຫ້ຄັດເລືອກຈາກຫົວໜ້າຫ້ອງການບໍລິຫານງານກຳມາທິການ ເພື່ອມາທົດແທນ ໂດຍຜ່ານການຮັບຮອງກອງປະຊຸມສາມັນປະຈຳປີ ຄົບຄະນະກຳມະການອົງການປະຊາສຳພັນແຂວງ, ນະຄອນ, ເມືອງນັ້ນ ໂດຍຜ່ານການຄົ້ນຄວ້າ ແລະ ເຫັນດີເປັນເອກະພາບພາກສ່ວນທີ່ກ່ຽວຂ້ອງ ຄັ້ງວັນທີ 11 ພະຈິກ 2025 ຂ້ານ້ອຍອາດຕະມາ ໃນນາມຄະນະຈັດຕັ້ງສູນກາງອົງການປະຊາສຳພັນແຫ່ງ ສປປ ລາວ ຂໍສະເໜີເປົ້າໝາຍບຸກຄະລາກອນພະສົງທີ່ເປັນຄະນະບໍລິຫານງານອົງການປະຊາສຳພັນແຂວງອຸດົມໄຊສະໄໝທີ 9 ຈຳນວນ 25 ອົງ, ຊຶ່ງມີລາຍຊື່ລະອຽດດັ່ງນີ້. ໜຶ່ງ ພະອາຈານ ຄຳຜຸຍ ບຸບພາພອນ, ສອງ ພະອາຈານ ສົມຫວັງ ປັນຍາຈິດ, ສາມ ພະອາຈານ ສີແພງ ວົງປະຈິດ, ສີ່ ພະອາຈານ ກຽດຕິສັກ ລັດຕະນະລັງສີ, ຫ້າ ພະອາຈານ ບີ ອ່ອນທັດສະນາ, ຫົກ ພະອາຈານ ອະນຸສິດ ດາວມີໄຊ, ເຈັດ ພະອາຈານ ດວງແກ້ວ ບານທະແພງ, ແປດ ພະອາຈານ ຄຳໝັ້ນ ຕຸ້ຍສາຄອນ, ເກົ້າ ພະອາຈານ ສົມນຶກ ບຸນຈັນ, 10 ພະອາຈານ ຄຳແກ້ວ ແກ້ວລັດຕະນະ, 11 ພະອາຈານ ສົມນຶກ ສິລິປຸນໂຍ, 12 ພະອາຈານ ນະ ພຸດທະສາໂລ, 13 ພະອາຈານ ຈັນທອນ ຈັນທະທຳໂມ, 14 ພະອາຈານ ສິງຄຳ, 15 ພະອາຈານ ວິໄຊ ອຸບົນທານີ, 16 ພະອາຈານ ສີ ເທບພະພອນ, 17 ພະອາຈານ ກອງສີ ມູນລະສິງ, 18 ພະອາຈານ ແກ້ວ ເປົ່າວົງຜາ, 19 ພະອາຈານ ສົມຈິດ ພົມວິໄລ, 20 ພະອາຈານ ແສງຫຼ້າ ລັດຖະປັນໂຍ, 21 ພະອາຈານ ສຸພາວີ ໄຊຍະວົງ, 22 ພະອາຈານ ພັດທະຈາໂລ, 23 ພະອາຈານ ພຸດ, 24 ພະອາຈານ ນິວ ອິນແສງວັນສອນ, 25 ພະອາຈານ ອຸໄທ ສິດພະພອນ. ຂໍນ້ອມນະມັດສະການ ຂໍຈະເລີນພອນ ຂອບໃຈ. ຂໍອະນຸໂມທະນາສະແດງຄວາມຂອບໃຈນຳພະອາຈານປະລິນຍາເອກ ດາວສະເດັດ ເລີດມະນີ ເປັນຢ່າງສູງ ທີ່ໄດ້ສຳເລັດຜ່ານມາດຕະຖານເງື່ອນໄຂ ແລະ ລາຍຊື່ອົງທີ່ຜ່ານມາດຕະຖານເງື່ອນໄຂໃນຈຳນວນ 25 ອົງ. ລຳດັບຕໍ່ໄປ, ຂ້ານ້ອຍເອງຂໍກາບອາລາທະນານິມົນ ພະອາຈານໃຫຍ່ ວັນຄຳ ວົງສາສຸລິນ ຄະນະປະຈຳສູນກາງ ພສ ຫົວໜ້າກຳມາທິການປົກຄອງສົງສູນກາງ ປປສ ຂຶ້ນຜ່ານຂໍ້ຕົກລົງ ແລະ ຕໍ່ດ້ວຍພິທີມອບໃບແຕ່ງຕັ້ງຄະນະປະທານ, ຮອງປະທານ ຄະນະບໍລິຫານງານ ອປສ ແຂວງອຸດົມໄຊ ສະໄໝທີ 9 ຂຶ້ນຢ່າງເປັນທາງການ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບ ແລະ ນັບຖືເປັນຢ່າງສູງ. ສາທຸ. ໂອກາດຕໍ່ໄປ ຂໍຜ່ານບົດລາຍງານກອງປະຊຸມສະຫຼຸບເລື່ອງການຮັບຮອງບຸກຄະລາກອນສົງເຂົ້າໃນກົງຈັກການຈັດຕັ້ງຂອງອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 9. ກ່ອນອື່ນໝົດ ຂໍນະມັດສະການຈະເລີນພອນ ຄະນະປະທານທີ່ນັບຖືຢ່າງສູງ, ນະມັດສະການພະເຖລານຸເຖລະ ທຸກອາດທຸກອົງທີ່ເຄົາລົບນັບຖືຢ່າງສູງ, ຈະເລີນພອນບັນດາທ່ານຕາງໜ້າການຈັດຕັ້ງກ່ຽວຂ້ອງທີ່ນັບຖື ແລະ ຮັກແພງ. ອີງຕາມທຳມະນູນສົງລາວສະບັບປັບປຸງ ສະບັບເລກທີ 96 ທັບ ອປສ ລົງວັນທີ 15 ທັນວາ 2022, ອີງຕາມຜົນການຄົ້ນຄວ້າ ແລະ ການເຫັນດີເອກະພາບໃນກອງປະຊຸມຄັ້ງປະຖົມມະລຶກ ຄັ້ງວັນທີ 13 ພະຈິກ 2025 ຂ້ານ້ອຍ ແລະ ອາດຕະມາພາບ ໂດຍໄດ້ຮັບການມອບໝາຍຈາກຄະນະປະທານກອງປະຊຸມໃຫຍ່ ຂໍສະເໜີຜົນການພິຈາລະນາຮັບຮອງບຸກຄະລາກອນພະສົງປະກອບເຂົ້າໃນກົງຈັກການຈັດຕັ້ງຂອງອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 9 ໃນໂອກາດກອງປະຊຸມຄັ້ງປະຖົມມະລຶກ ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 9 ຊຶ່ງມີລາຍຊື່ລະອຽດດັ່ງນີ້ ໂດຍໃນໜຶ່ງ ຂອງແນວເດ້ ຂອງແມ່ນຫຍັງເກາະ ແນວ ຮອງປະທານແນວ ຮັບຮອງເອົາຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ສະໄໝທີ 9 ຈຳນວນ 25 ອົງປະກອບ ມີລາຍຊື່ດັ່ງນີ້. ໜຶ່ງ ພະອາຈານຄຳຜຸຍ ບຸບຜາພອນ, ສອງ ພະອາຈານສົມຫວັງ ປັນຍາຈິດ, ສາມ ພະອາຈານສີແຄງ ວົງພະຈິດ, ສີ່ ພະອາຈານກຽດຕິສັກ ລັດຕະນະລັງສີ, ຫ້າ ພະອາຈານ ບີ ອ່ອນທັດສະນາ, ຫົກ ພະອາຈານອະນຸສິດ ດາວມີໄຊ, ເຈັດ ພະອາຈານດວງແກ້ວ ບານພະແພງ, ແປດ ພະອາຈານຄຳໝັ້ນ ຕຸ້ຍສາຄອນ, ເກົ້າ ພະອາຈານສົມນຶກ ບຸນຈັນ, 10 ພະອາຈານຄຳແກ້ວ ແກ້ວລັດຕະນະ, 11 ພະອາຈານສົມນຶກ ສິລິປຸນໂຍ, 12 ພະອາຈານນະ ພຸດທະສາໂລ, 13 ພະອາຈານຈັນທອນ ຈັນທະທຳໂມ, 14 ພະອາຈານສິງຄຳ, 15 ພະອາຈານວິໄຊ ອຸບົນທານີ, 16 ພະອາຈານສີເທບ ພະພອນ. 17 ພະອາຈານກອງສີ ມູນລະສິງ. 18 ພະອາຈານແກ້ວ ເປົ້າວົງຜາ. 19 ພະອາຈານສົມຈິດ ພົມວິໄລ. 20 ພະອາຈານແສງລາ ລັດຕະນະປັນໂຍ. 21 ພະອາຈານສຸພາວິ ໄຊຍະວົງ. 22 ພະອາຈານທອງ ທັດທະສາໂລ. 23 ພະອາຈານກຸດ. 24 ພະອາຈານນິວ ອິນແສງວັນສອນ. 25 ພະອາຈານອຸໄທ ສິດທະພອນ. ໂລແມນສອງ ຮັບຮອງເອົາຄະນະບໍລິຫານງານປະຈຳການອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ຈຳນວນເກົ້າອົງ ປະກອບມີລາຍຊື່ດັ່ງນີ້: ໜຶ່ງ ພະອາຈານຄຳຜຸຍ ບຸບຜາພອນ. ສອງ ພະອາຈານສົມຫວັງ ປັນຍາຈິດ. ສາມ ພະອາຈານສີແພງ ວົງພະຈິດ. ສີ່ ພະອາຈານກຽດຕິສັກ ລັດຕະນະລັງສີ. ຫ້າ ພະອາຈານວີ ອ່ອນພັດທະນາ. ຫົກ ພະອາຈານອະນຸສິດ ດາວມີໄຊ. ເຈັດ ພະອາຈານດວງແກ້ວ ບານພະແພງ. ແປດ ພະອາຈານຄຳໝັ້ນ ຄຸຍສາຄອນ. ເກົ້າ ພະອາຈານສົມນຶກ ບຸນຈັນ. ໂລແມນສາມ ຮັບຮອງເອົາຄະນະກຳມະການ ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ຈຳນວນ 16 ອົງ ປະກອບມີລາຍຊື່ດັ່ງນີ້: ໜຶ່ງ ພະອາຈານຄຳແກ້ວ ແກ້ວລັດຕະນະ. ສອງ ພະອາຈານສົມນຶກ ສິລິປຸນໂຍ. ສາມ ພະອາຈານນະ ພຸດທະສາໂລ. ສີ່ ພະອາຈານຈັນທອນ ຈັນທະທຳໂມ. ຫ້າ ພະອາຈານສິງຄຳ. ຫົກ ພະອາຈານວິໄຊ ອຸບົນທານີ. ເຈັດ ພະອາຈານສີເທບພະພອນ. ແປດ ພະອາຈານກອງສີ ມູນລະສິງ. ເກົ້າ ພະອາຈານແກ້ວ ເປົ້າວົງຜາ. 10 ພະອາຈານສົມຈິດ ພົມວິໄລ. 11 ພະອາຈານແສງລາ ລັດຖະປັນໂຍ. 12 ພະອາຈານສຸພາວິ ໄຊຍະວົງ. 13 ພະອາຈານທອງ ທັດທະສາໂລ. 14 ພະອາຈານພຸດ. 15 ພະອາຈານນິວ ອິນແສງວັນສອນ. 16 ພະອາຈານອຸໄທ ສິດພະພອນ. ໂລແມນສີ່ ຮັບຮອງເອົາປະທານ ແລະ ຮອງປະທານຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ຈຳນວນຫົກອົງ ປະກອບມີລາຍຊື່ດັ່ງນີ້: ໜຶ່ງ ພະອາຈານຄຳຜຸຍ ບຸບຜາພອນ ເປັນປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ສອງ ພະອາຈານສົມຫວັງ ປັນຍາຈິດ ເປັນຮອງປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ສາມ ພະອາຈານສີແພງ ວົງພະຈິດ ເປັນຮອງປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ສີ່ ພະອາຈານກຽດຕິສັກ ລັດຕະນະລັງສີ ເປັນຮອງປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ຫ້າ ພະອາຈານບີ ອ່ອນທັດສະນາ ເປັນຮອງປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ຫົກ ພະອາຈານອະນຸສິດ ດາວມີໄຊ ເປັນຮອງປະທານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ໂລແມນຫ້າ ຮັບຮອງເອົາຄະນະທີ່ປຶກສາ ຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ຈຳນວນສາມອົງ ປະກອບມີລາຍຊື່ດັ່ງນີ້: ໜຶ່ງ ພະອາຈານໃຫຍ່ ບຸນທັນ ອິນທະປັນໂຍ ເປັນປະທານທີ່ປຶກສາ. ສອງ ພະອາຈານໃຫຍ່ ຄຳພາ ແກ້ວປັນຍາ ເປັນຮອງປະທານທີ່ປຶກສາ. ສາມ ພະອາຈານໃຫຍ່ ຄຳແພງເພັດ ຄຸນປະເສີດ ເປັນຄະນະທີ່ປຶກສາ. ໂລແມນຫົກ ຮັບຮອງເອົາຫົວໜ້າຫ້ອງການບໍລິຫານງານ, ຫົວໜ້າກຳມາທິການ, ຮອງຫົວໜ້າຫ້ອງການບໍລິຫານງານ ແລະ ຮອງຫົວໜ້າກຳມາທິການຂອງຄະນະບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ ມີລາຍຊື່ດັ່ງນີ້: 6.1 ຫ້ອງການບໍລິຫານງານອົງການພຸດທະສາສະໜາສຳພັນລາວແຂວງອຸດົມໄຊ. ໜຶ່ງ ພະອາຈານ ສີແພງ ວົງພະຈິດ ເປັນຫົວໜ້າຫ້ອງການບໍລິຫານງານ. ສອງ ພະອາຈານ ດວງແກ້ວ ບານພະແພງ ເປັນຮອງຫົວໜ້າຫ້ອງການບໍລິຫານງານ. 6.2 ກຳມາທິການປົກຄອງສົງອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ. ໜຶ່ງ ພະອາຈານສົມຫວັງ ປັນຍາຈິດ ເປັນຫົວໜ້າກຳມາທິການປົກຄອງສົງ. ສອງ ພະອາຈານສົມນຶກ ບຸນຈັນ ເປັນຮອງຫົວໜ້າກຳມາທິການປົກຄອງສົງ. 6.3 ກຳມາທິການສຶກສາສົງອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ. ໜຶ່ງ ພະອາຈານສີແພງ ວົງຂະຈິດ ເປັນຫົວໜ້າກຳມາທິການສຶກສາສົງ. ສອງ ພະອາຈານດວງແກ້ວ ບັນທະແພງ ເປັນຮອງຫົວໜ້າກຳມາທິການສຶກສາສົງ. 6.4 ກຳມາທິການເຜີຍແຜ່ສີລະທຳ ແລະ ວິປັດສະນາກຳມະຖານ ອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ. ໜຶ່ງ ພະອາຈານກຽດຕິສັກ ລັດຕະນະລັງສີ ເປັນຫົວໜ້າກຳມາທິການເຜີຍແຜ່ສີລະທຳ ແລະ ວິປັດສະນາກຳມະຖານ. ສອງ ພະອາຈານສີເທບພະພອນ ເປັນຮອງຫົວໜ້າກຳມາທິການເຜີຍແຜ່ສີລະທຳ ແລະ ວິປັດສະນາກຳມະຖານ. 6.5 ກຳມາທິການສາທາລະນຸປະການ ອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ. ໜຶ່ງ ພະອາຈານອະນຸສິດ ດາວມີໄຊ ເປັນຫົວໜ້າກຳມາທິການສາທາລະນຸປະການ. ສອງ ພະອາຈານຄຳແກ້ວ ລັດຕະນະ ເປັນຮອງຫົວໜ້າກຳມາທິການສາທາລະນຸປະການ. ສາມ ພະອາຈານສົມນຶກ ສິລິປຸນໂຍ ເປັນຮອງຫົວໜ້າກຳມາທິການສາທາລະນຸປະການ. 6.6 ກຳມາທິການການຕ່າງປະເທດຂອງອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ. ໜຶ່ງ ພະອາຈານປີ້ ອ່ອນທັດສະນາ ເປັນຫົວໜ້າກຳມາທິການການຕ່າງປະເທດ. ສອງ ພະອາຈານວິໄຊ ອຸບົນທານີ ເປັນຮອງຫົວໜ້າກຳມາທິການການຕ່າງປະເທດ. ສາມ ພະອາຈານເງິນ ຍອດແກ້ວ ເປັນຮອງຫົວໜ້າກຳມາທິການການຕ່າງປະເທດ. ເພື່ອເປັນການອະນຸໂມທະນາຕໍ່ການຮັບຮອງບຸກຄະລາກອນປະກອບເຂົ້າໃຊ້ກົງຈັກການຈັດຕັ້ງອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ຄັ້ງນີ້, ຂໍສະເໜີຕໍ່ຜູ້ແທນກອງປະຊຸມໃຫຍ່ອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ກ່າວອະນຸໂມທະນາສາທຸການພ້ອມໆກັນເທີ້ນ. ສາທຸ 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 ອະນຸໂມທານີ ຂໍນະມັດສະການ ແລະ ຈະເລີນພອນ ຂອບໃຈ. ໂອກາດຕໍ່ໄປ ຂ້ານ້ອຍອາດຕະມາຂໍອະນຸຍາດຕໍ່ອ່ານຜ່ານຂໍ້ຕົກລົງແຕ່ງຕັ້ງ ແລະ ຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ຕໍ່. ນ້ອມນະມັດສະການພະເຖລານຸເຖລະ ຄະນະປະທານທີ່ເຄົາລົບນັບຖືຢ່າງສູງ. ຈະເລີນພອນບັນດາການນຳພັກລັດຜູ້ຊົງຄຸນວຸດທິ, ແຂກຜູ້ຊົງກຽດໃນທີ່ກອງປະຊຸມທຸກທ່ານທີ່ນັບຖື ແລະ ຮັກແພງ. ຂ້ານ້ອຍອາດຕະມາພາບ ໂດຍໄດ້ຮັບການມອບໝາຍຈາກຄະນະປະທານກອງປະຊຸມໃຫຍ່ ຂຶ້ນຜ່ານຂໍ້ຕົກລົງແຕ່ງຕັ້ງປະທານ ແລະ ຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສັນຕິພາບ ເອກະລາດ ປະຊາທິປະໄຕ ເອກະພາບ ພັດທະນາຖາວອນ. ສູນກາງອົງການພຸດທະສາສະໜາສຳພັນລາວ ສຳພັນແຫ່ງ ສປປ ລາວ ສະບັບເລກທີ 812 813 ຈຸດ 814 ຈຸດ 815 ຈຸດ 816 ຈຸດ 817 ທັບ ປປສ ລົງວັນທີ 13 ພະຈິກ 2025. ຂໍ້ຕົກລົງວ່າດ້ວຍການແຕ່ງຕັ້ງປະທານ ແລະ ຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ຂີດໜ້າໜຶ່ງ. ອີງຕາມມາດຕາ 36 ທຳມະນູນສົງລາວ ວົງເລັບ ສະບັບປັບປຸງ ສະບັບເລກທີ 96 ທັບ ປປສ ລົງວັນທີ 15 ທັນວາ 2022 ວ່າດ້ວຍສິດ ແລະ ໜ້າທີ່ຂອງປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ. ຂີດໜ້າສອງ. ອີງຕາມມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຂອງອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ຄັ້ງວັນທີ 13 ພະຈິກ 2025. ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຕົກລົງມາດຕາ 1 ແຕ່ງຕັ້ງພະອາຈານຄຳປູນ ບຸບຜາພອນ ເປັນປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9. ແຕ່ງຕັ້ງພະອາຈານສົມຫວັງ ປັນຍາຈິດ ເປັນຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9. ແຕ່ງຕັ້ງພະອາຈານສີແພງ ວົງພະຈິດ ເປັນຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9. ແຕ່ງຕັ້ງພະອາຈານກຽດຕິສັກ ລັດຕະນະລັງສີ ເປັນຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9. ແຕ່ງຕັ້ງພະອາຈານປີ້ ອ່ອນທັດສະນາ ເປັນຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9. ແຕ່ງຕັ້ງພະອາຈານອະນຸສິດ ດາວມີໄຊ ເປັນຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9. ມາດຕາ 2 ມອບໃຫ້ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ປະສານສົມທົບກັບອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ແລະ ພາກສ່ວນການຈັດຕັ້ງພັກລັດທີ່ກ່ຽວຂ້ອງ ປະກາດຂໍ້ຕົກລົງສະບັບນີ້ໃຫ້ຮັບຮູ້ທົ່ວເຖິງກັນ ແລະ ພ້ອມກັນຈັດຕັ້ງປະຕິບັດຂໍ້ຕົກລົງສະບັບນີ້ໃຫ້ມີຜົນສຳເລັດເປັນຢ່າງດີ. ມາດຕາ 3 ພະອາຈານທີ່ຖືກແຕ່ງຕັ້ງເປັນປະທານ ແລະ ຮອງປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ຈົ່ງຮັບຮູ້ ແລະ ຈັດຕັ້ງປະຕິບັດໜ້າທີ່ຂອງຕົນຕາມທີ່ໄດ້ກຳນົດໄວ້ໃນທຳມະນູນສົງລາວ ແລະ ຕາມການມອບໝາຍຂັ້ນເທິງ ຂອງຂັ້ນເທິງ ໃຫ້ມີຜົນສຳເລັດຕາມຄາດໝາຍທີ່ວາງອອກ. ມາດຕາ 4 ຂໍ້ຕົກລົງສະບັບນີ້ມີຜົນສັກສິດ ນັບແຕ່ວັນລົງລາຍເຊັນ ແລະ ປະທັບຕາເປັນຕົ້ນໄປ. ປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຊັນປະທັບຕາ ພະອາຈານໃຫຍ່ມະຫາເວດ ມະເສໄນ. ຂໍນະມັດສະການຈະເລີນພອນ ຂອບໃຈ ສາທຸ. ຕໍ່ໄປນິມົນຄະນະ ປປສ ຊຸດເກົ່າຂຶ້ນມາ ຊຸດໃໝ່ ຊຸດໃໝ່ ຊຸດໃໝ່ເດີ ໃໝ່ ນິມົນນະຊຸດໃໝ່ ຄະນະນິມົນຄະນະຊຸດໃໝ່ ໃໝ່ ຊຸດໃໝ່ເດີ 25 ອົງນະ 25 ແລ້ວກໍ ຄະນະກຳມະການທັງໝົດນະ ທັງປະທານ ຮອງປະທານ ກຳມະການ. ອັນນີ້ມົນໝົດທຸກອົງຫັ້ນ ອົງທີ່ປະກາດໄປແລ້ວ ປະທານ ຮອງປະທານ ກຳມະການ ຊຸດທີ 9. 25 ອົງນິມົນກັນເນາະ 25 ອົງ ສອງ ສີ່ ຫົກ ແປດ ໄປອີກທາງຫັ້ນອີກ ອັນນີ້ ສອງ ຄົບ 25 ອົງ ສອງ ສີ່ ຫົກ ໄປພຸ້ນ ໄປພຸ້ນ ພໍພຸ້ນ ໄປທາງພຸ້ນເດ້ ທາງພຸ້ນເດ້ ສອງ ສີ່ ແປດ 10. ມີວາລະມອບເລີຍບໍ່ ຫຼືວ່າມອບຕອນທ້າຍ? ມອບຕອນນີ້ແຫຼະ ມອບແລ້ວເດ້ ມອບ ຢ່າພາບກ່ອນ 25 ອົງແລ້ວບໍ່? ສອງ ສີ່ ຫົກ ແປດ 10 ກໍ 17 ອົງ ເທົ່ານີ້ບໍ່? ເອົາ ຄັນບໍ່ມີ ອັນນີ້ເດ້ນີ້ ປຶກສາບໍ່? ທີ່ປຶກສາບໍ່? ສອງ ສີ່ ຫົກ ແປດ 10 12 14 16 17 ອົງ ຍັງອີກແປດອົງ ຍັງອີກແປດອົງ ໄປໃສກັນເນາະ? ສົມຫວັງ ສີເທບ. ແສງຫຼ້າມາແລ້ວບໍ່? ສຸພາວີ ທອງ ພັດທະສະໂລ ຈະນຸ ຄົບແລ້ວບໍ່? ຍາທ່ານສົມຫວັງ ຍາທ່ານຜຸຍ ຄົບແລ້ວບໍ່ນີ້? ໝົດບໍ່ 25 ອົງນີ້? ຄືຊິໄດ້ແລ້ວເນາະ. ອັນນ່າ ໂອກາດຕໍ່ໄປຂໍກາບອາລາທະນານິມົນ ສາທຸໃຫຍ່ ອ່ອນແກ້ວ ຄະນະປະຈຳສູນກາງ ອປສ ອົງຊ່ວຍປະທານສູນກາງ ອປສ ຮັບຜິດຊອບ ໄປແມ່ ໄປແມ່ ແຂກພະລຸນາ ປະທານກອງປະຊຸມ ຈົນມອບໃບແຕ່ງຕັ້ງ. ຊ່ວຍກັນເລີຍ. ມອບຖືກ ບໍ່ຖືກຊື່ກໍຈັ່ງຄ່ອຍມອບໄປໂລດ ຈັ່ງຄ່ອຍປ່ຽນເອົາ. ນິມົນຖ່າຍຮູບ ຖ່າຍຮູບ ກ້ອງ. ສາທຸພ້ອມກັນອີກເທື່ອໜຶ່ງ. ສາທຸ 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 ອະນຸໂມທາມິ. ໂອເຄ. ໂມນ ວັດ. ວັນນີ້ພິທີປະກາດແຕ່ງຕັ້ງ ແລະ ມອບຮັບການແຕ່ງຕັ້ງໄດ້ສຳເລັດທາງການ. ລຳດັບຕໍ່ໄປ ຂໍໃຫ້ເປັນກຽດຈະເລີນພອນ ທາງທ່ານ ສຸວັດ ມະຫາວົງສະນັນ ກຳມະການປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງອຸດົມໄຊ, ຕາງໜ້າການນຳພັກລັດແຂວງອຸດົມໄຊ ໄດ້ໃຫ້ກຽດ ແລະ ກ່າວໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊ ສະໄໝທີ 9 ໃນຄັ້ງນີ້ຂຶ້ນຢ່າງເປັນທາງການ. ຂໍຈະເລີນພອນຮຽນເຊີນ. ສາທຸ. ກໍໄດ້ແຕ່ 17 ມີໃຜອີກ? ບໍ່ ອັນຄົນທີ່ມາຢ້ຽມມານັ່ງເບິ່ງໃສ່ຊັ້ນນະ. ຂໍນ້ອມໄຫວ້ຄຸນພະລັດຕະນະໄຕທີ່ເຄົາລົບ ແລະ ບູຊາຢ່າງສູງສຸດ. ຂໍນ້ອມນະມັດສະການພະອາຈານໃຫຍ່ ວັນຄຳ ວົງສາສຸລິນ ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ອຳນາດເລີຍ ຫົວໜ້າກຳມາທິການປົກຄອງສົງ ທັງພາກທັງລັດ ທົ່ວປະເທດ ທັງກະຊວງ ອັນນີ້ກໍຊ່ວຍເດີ ກໍຊ່ວຍເດີ. ຂໍນ້ອມນະມັດສະການພະອາຈານໃຫຍ່ ວັນແກ້ວ ສິດທິວົງ ຄະນະບໍລິຫານງານປະຈຳການສູນກາງພຸດທະສາສະໜາ, ອົງຊ່ວຍປະທານອົງການພຸດທະສາສະໜາ, ອົງຊີ້ນຳອົງການພຸດທະສາສະໜາແປດແຂວງພາກເໜືອທີ່ເຄົາລົບ. ຂໍນ້ອມນະມັດສະການພະອາຈານໃຫຍ່ ຄຳແພງເພັດ ຄຸນປະເສີດ ກຳມະການສູນກາງ ກຳມະການສູນກາງແນວລາວສ້າງຊາດ, ກຳມະການແນວລາວສ້າງຊາດແຂວງ, ປະທານ ອປສ ສົງແຂວງອຸດົມໄຊທີ່ເຄົາລົບ. ຂໍນ້ອມນະມັດສະການພະເຖລານຸເຖລະ ແລະ ຜູ້ຊົງຄຸນວຸດທິທີ່ນັບຖື, ບັນດາສະຫາຍການນຳພັກລັດ, ບັນດາຜູ້ແທນ ແລະ ແຂກທີ່ມີກຽດທີ່ນັບຖືຫຼາຍແທ່ທັງຫຼາຍ. ມື້ນີ້ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈເປັນຢ່າງຍິ່ງ ແລະ ເປັນກຽດຢ່າງສູງທີ່ໄດ້ຕາງໜ້າໃຫ້ຄະນະພັກ, ຄະນະນຳແຂວງອຸດົມໄຊ ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊສະໄໝທີ 9 ທີ່ຈັດຂຶ້ນຢ່າງສະຫງ່າຜ່າເຜີຍໃນມື້ນີ້, ຊຶ່ງເປັນເຫດການທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງທາງດ້ານການເມືອງຂອງແຂວງ. ກອງປະຊຸມໃຫຍ່ຄັ້ງນີ້ໄດ້ໄຂຂຶ້ນໃນທ່າມກາງບັນຍາກາດທົ່ວພັກ, ທົ່ວກອງທັບ ແລະ ທົ່ວປວງຊົນລາວທັງຊາດ ຮ່ວມອອກແຮງແຂ່ງຂັນສ້າງຂະບວນການລຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ກະກຽມສະເຫຼີມສະຫຼອງມື້ສຳຄັນຕ່າງໆຂອງພັກຂອງຊາດ, ຕິດພັນກັບການກະກຽມສະເຫຼີມສະຫຼອງສອງວັນປະຫວັດສາດ ຄືວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄ້າຍວັນເກີດພະທ່ານໄກສອນ ພົມວິຫານ ຄົບຮອບ 105 ປີ ຢ່າງເປັນຂະບວນຄືນ. ໃນທ່າມກາງບັນຍາກາດທີ່ມີຄວາມໝາຍຄວາມສຳຄັນນີ້, ໃນນາມຕາງໜ້າໃຫ້ຄະນະບໍລິຫານງານພັກແຂວງ, ຄະນະກຳມະການປົກຄອງແຂວງ, ກໍຄືໃນນາມສ່ວນຕົວ, ຂ້າພະເຈົ້າຂໍນຳເອົາຄວາມຢ້ຽມຢາມຖາມຂ່າວ ຄວາມສາມັກຄີຮັກແພງ ຢູ່ສະຫວັນນະເຂດ ອັນສະໜິດສະໜົມ ຄືກັບໄລຟ໌ສົດ ແລະ ອົບອຸ່ນຂອງຄະນະບໍລິຫານງານພັກແຂວງ ເປັນອາຈານເງິນກັບເກອ່ອນເງິນ ຕະຫຼອດເງິນ ປະຊາຊົນບັນດາເຜົ່າ ເອກະສານແປງເອົາແຕ່ຊື່ ແປງເອົາແຕ່ຊື່ ຢ່າງສຸດອົກສຸດໃຈ. ພະເຖລານຸເຖລະ ບັນດາທ່ານທີ່ນັບຖືໜ້າແຟນທັງຫຼາຍ, ຜ່ານການຮັບຟັງການລາຍງານຜົນສຳເລັດການຈັດຕັ້ງປະຕິບັດ ແລະ ນຳພາເຄື່ອນໄຫວວຽກງານຂອງ ອປສ ແຂວງອຸດົມໄຊ ໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ, ພ້ອມທັງການປະກອບຄຳຄິດຄຳເຫັນຂອງບັນດາທ່ານ, ຂ້າພະເຈົ້າຕາງໜ້າຄະນະພັກ, ຄະນະນຳແຂວງ ມີຄວາມປີຕິຊົມຊື່ນ ແລະ ຕີລາຄາສູງຕໍ່ໝາກຜົນແຫ່ງການນຳພາຊີ້ນຳ ແລະ ຈິດໃຈບຸກບືນສູ້ຊົນຂອງຄະນະ ອປສ ແຂວງອຸດົມໄຊ ໃນຕະຫຼອດໄລຍະ 5 ປີຜ່ານມາ. ເຖິງວ່າສະພາບການຂອງສາກົນ ແລະ ພາກພື້ນ ມີການຜັນແປຢ່າງສັບສົນ, ຄາດຄະເນໄດ້ຍາກ, ມີທັງຂໍ້ສະດວກ ແລະ ສິ່ງທ້າທາຍຫຼາຍຢ່າງ, ສະພາບພາຍໃນປະເທດ ແລະ ພາຍໃນແຂວງກໍມີຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ບວກກັບໄພທຳມະຊາດ ພະຍາດລະບາດ, ແຕ່ວ່າຍ້ອນຄວາມຮັບຜິດຊອບສູງ, ຄວາມຕັ້ງໜ້າໃນການເປັນເຈົ້າການຂອງຄະນະພັກ, ອົງການປົກຄອງແຂວງ ແລະ ຄະນະ ປກສ ແຕ່ລະຂັ້ນ ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານ ອພສ ສະໄໝທີ 8 ກໍໄດ້ບັນລຸສຳເລັດຕາມລະດັບຄາດໝາຍທີ່ໄດ້ວາງໄວ້, ສະແດງອອກຢູ່ໃນບົດສະຫຼຸບທີ່ຄະນະຮັບຜິດຊອບໄດ້ຜ່ານໄປກອງປະຊຸມໄປແລ້ວ. ຜົນສຳເລັດດັ່ງກ່າວນັ້ນໄດ້ປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງແຂວງອຸດົມໄຊຢ່າງຕໍ່ເນື່ອງ. ແຕ່ແນວໃດກໍຕາມ, ຄຽງຄູ່ກັບຜົນສຳເລັດທີ່ຍາດມາໄດ້ນັ້ນ, ກໍຍັງມີບາງດ້ານທີ່ຍັງຄົງຄ້າງຈຳນວນໜຶ່ງທີ່ຈະຕ້ອງໄດ້ເອົາໃຈໃສ່ ສືບຕໍ່ແກ້ໄຂ ປັບປຸງໃຫ້ດີຂຶ້ນກວ່າເກົ່າ ເພື່ອບັນລຸຄາດໝາຍທີ່ໄດ້ກຳນົດໄວ້ໃນ 5 ປີຂ້າງໜ້າ. ພະເຖລະນຸເຖລະ ບັນດາທ່ານທີ່ນັບຖື ແລະ ຮັກແພງທັງຫຼາຍ, ອົງການພຸດທະສາສະໜາສຳພັນລາວ ເປັນອົງການພາຄີໜຶ່ງຂອງອົງການແນວລາວສ້າງຊາດ ແລະ ມີມູນເຊື້ອພົວພັນປະສານສົມທົບກັນມາແຕ່ສະໄໝຕໍ່ສູ້ກູ້ຊາດ. ຍາມໃດກໍຢູ່ຄຽງບ່າຄຽງໄຫຼ່ ແລະ ປະກອບສ່ວນພາລະກິດປະຕິບັດຢ່າງສະເໝີຕົ້ນສະເໝີປາຍ. ພາຍຫຼັງປະເທດຊາດໄດ້ຮັບການປົດປ່ອຍມາຮອດປັດຈຸບັນ, ອົງການພຸດທະສາສະໜາລາວແຕ່ລະຂັ້ນ ກໍສືບຕໍ່ຮັກສາມູນເຊື້ອອັນດີງາມຕະຫຼອດໄລຍະຜ່ານມາ, ພ້ອມທັງໄດ້ປະກອບສ່ວນຢ່າງຕັ້ງໜ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ຊຶ່ງເຮັດໃຫ້ພາລະບົດບາດສຳຄັນໃນການເຕົ້າໂຮມຄວາມສາມັກຄີ ບັນດາພະສົງສາມະເນນ ແລະ ມີບົດບາດໃນການສຶກສາອົບຮົມປະຊາຊົນລາວບັນດາເຜົ່າໃຫ້ເປັນພົນລະເມືອງດີຂອງຊາດ, ມີນ້ຳໃຈຮັກຊາດ, ຮັກເຊື້ອແພງຊາດ, ມີນ້ຳໃຈໂອບເອື້ອອາລີ, ຮັກບ້ານເກີດເມືອງນອນ ແລະ ຮັກລະບອບໃໝ່. ນອກຈາກນັ້ນ ກໍຍັງໄດ້ເປັນແບບຢ່າງໃນການອະນຸລັກຮັກສາຮີດຄອງປະເພນີວັດທະນະທຳອັນດີງາມ ທີ່ເປັນເອກະລັກຂອງຊາດ, ເປັນແບບຢ່າງໃນການປະກອບສ່ວນຊ່ວຍເຫຼືອແກ່ສັງຄົມ ແລະ ພົວພັນຮ່ວມມືກັບອົງການຈັດຕັ້ງສາສະໜາຕ່າງໆ, ຊຶ່ງເຮັດໃຫ້ບົດບາດຊື່ສຽງຂອງພະສົງລາວພວກເຮົານັບມື້ພົ້ນເດັ່ນໃນເວທີພາກພື້ນ ແລະ ສາກົນຂຶ້ນເລື້ອຍໆ. ເພື່ອສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ, ຜົນງານທີ່ພົ້ນເດັ່ນ ແລະ ຮັກສາໄດ້ບົດບາດການນຳພາຂອງພະສົງ ກໍຄືຄວາມຈະເລີນຮຸ່ງເຮືອງຂອງພຸດທະສາສະໜາ, ຄວາມສາມັກຄີປອງດອງຂອງພະສົງ, ຄວາມເຫຼື້ອມໃສສັດທາຂອງພຸດທະສາສະນິກະຊົນບັນດາເຜົ່າ, ຂ້າພະເຈົ້າຕາງໜ້າໃຫ້ຄະນະພັກ, ຄະນະນຳຂອງແຂວງອຸດົມໄຊ ຂໍຖວາຍ ແລະ ແລກປ່ຽນບາງຄຳຄິດຄຳເຫັນຕໍ່ກອງປະຊຸມໃນຄັ້ງນີ້ ບາງຈິດໃຈດັ່ງຕໍ່ໄປນີ້. ໜຶ່ງ, ສຳລັບຄະນະ ປກສ ແຂວງຊຸດໃໝ່ນີ້ ທີ່ໄດ້ຮັບການເລືອກຕັ້ງໃນຄັ້ງນີ້ ແມ່ນສະແດງເຖິງຄວາມເຊື່ອໝັ້ນ, ຄວາມໄວ້ວາງໃຈຂອງຜູ້ແທນກອງປະຊຸມ, ກໍຄືຂັ້ນແຖວພະນັກງານສະມາຊິກພັກ ປະຊາຊົນບັນດາເຜົ່າທົ່ວແຂວງອຸດົມໄຊຂອງພວກເຮົາ. ພ້ອມນັ້ນກໍເປັນການມອບໝາຍໜ້າທີ່ອັນສຳຄັນ ແລະ ໜັກໜ່ວງສົມຄວນ. ດັ່ງນັ້ນ, ຕ້ອງໄດ້ເສີມຂະຫຍາຍຄວາມເປັນແບບຢ່າງນຳໜ້າ, ສ້າງໃຫ້ມີຄວາມຫ້າວຫັນ, ຄວາມກະຕືລືລົ້ນຕໍ່ໜ້າທີ່ວຽກງານ. ພ້ອມກັນເສີມຂະຫຍາຍມູນເຊື້ອຄວາມສາມັກຄີ, ຄວາມຮັບຜິດຊອບໃຫ້ສູງຂຶ້ນກວ່າເກົ່າ, ມີຄວາມເສຍສະຫຼະທຸກສິ່ງທຸກຢ່າງເພື່ອຜົນປະໂຫຍດສ່ວນລວມຂອງຊາດ ແລະ ຂອງປະຊາຊົນບັນດາເຜົ່າ. ພ້ອມກັນຕັ້ງໜ້າປັບປຸງແບບແຜນການນຳພາວິຖີເຮັດວຽກໃຫ້ມີປະສິດທິຜົນດີຂຶ້ນ, ນຳພາເຄື່ອນໄຫວວຽກງານຢ່າງມີແຜນການ, ມີໂຄງການຈຸດສຸມ, ມີການຕິດຕາມກວດກາ ແລະ ສະຫຼຸບສ່ອງແສງລາຍງານເປັນປົກກະຕິ. ສອງ, ພາຍຫຼັງກອງປະຊຸມນີ້ແລ້ວ, ຄະນະ ອຄສ ແຂວງຊຸດໃໝ່ນີ້ ຕ້ອງໄດ້ຮີບຮ້ອນຜັນຂະຫຍາຍບັນດາເນື້ອໃນຈິດໃຈກອງປະຊຸມວາງອອກ ແລະ ບັນດານິຕິກຳຂົງເຂດວຽກງານສາສະໜາ ເພື່ອສ້າງຄວາມຮັບຮູ້, ຄວາມເຂົ້າໃຈ ແລະ ເປັນເອກະພາບກັບແນວທາງນະໂຍບາຍຂອງພັກລັດວາງອອກແຕ່ລະໄລຍະ, ແນໃສ່ເຮັດໃຫ້ບັນດາພະພິກຂຸສົງສາມະເນນມີຄວາມໜັກແໜ້ນ, ຍົກສູງສະຕິຊາດ, ເຄົາລົບພະທຳມະວິໄນຢ່າງເຄັ່ງຄັດ, ກໍຄືທຳມະນູນພະສົງ ແລະ ເພີ່ມສະຕິລະວັງຕົວ, ພ້ອມກັນຊ່ວຍຕິດຕາມເຄື່ອນໄຫວຂອງກຸ່ມຄົນບໍ່ຫວັງດີ ທີ່ສວຍໃຊ້ສາສະໜາເພື່ອເຄື່ອນໄຫວແບ່ງແຍກຄວາມສາມັກຄີພາຍໃນ, ນຳລັດທິນິກາຍຂອງພຸດທະສາສະໜາ ແລະ ສາສະໜາອື່ນໆ ມາເຜີຍແຜ່ຢ່າງບໍ່ຖືກຕ້ອງ ຫຼື ບໍ່ໄດ້ຮັບອະນຸຍາດຢ່າງເປັນທາງການ. ນຳພາເຄື່ອນໄຫວໃຫ້ມີຄວາມສອດຄ່ອງກັບກົດລະບຽບຂອງບ້ານເມືອງ, ມີການພົວພັນກັນຢ່າງໃກ້ຊິດສະໜິດແໜ້ນ ລະຫວ່າງອົງການປົກຄອງບ້ານ, ພະສົງ ກັບອົງການປົກຄອງບ້ານ, ເຖົ້າແກ່ແນວໂຮມ, ຜູ້ຊົງຄຸນວຸດທິ, ປະຊາຊົນບັນດາເຜົ່າ ຢ່າງເປັນປົກກະຕິຕໍ່ເນື່ອງ. ສາມ, ເພີ່ມທະວີຄວາມສາມັກຄີ ຮ່ວມມືກັບອົງການພຸດທະສາສະໜາຂອງປະເທດເພື່ອນມິດຍຸດທະສາດ ແລະ ສາກົນ ໃຫ້ນັບມື້ກວ້າງຂວາງ, ພັດທະນາໄປໃນທາງທີ່ຖືກຕ້ອງ ເພື່ອຍາດແຍ່ງເອົາການຊ່ວຍເຫຼືອໃນວຽກງານພຸດທະສາສະໜາ. ເອົາໃຈໃສ່ເປັນໃຈກາງໃນການເຕົ້າໂຮມຄວາມສາມັກຄີທຸກເຜົ່າຊົນ, ຊັ້ນຄົນ, ອົງການຈັດຕັ້ງສັງຄົມເພດໄວ, ສາສະໜາໃຫ້ແໜ້ນແຟ້ນ, ພ້ອມກັນປົກປັກຮັກສາຄວາມສະຫງົບສຸກທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍທາງດ້ານສັງຄົມ, ການພັດທະນາເສດຖະກິດ, ແກ້ໄຂຄວາມທຸກຍາກ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່ານັບມື້ດີຂຶ້ນເທື່ອລະກ້າວ. ສີ່, ຄະນະພັກ, ອົງການປົກຄອງແຂວງ ແລະ ແນວລາວສ້າງຊາດແຕ່ລະຂັ້ນ ຕ້ອງເອົາໃຈໃສ່ໃນການຮ່ວມມື ແລະ ເປັນແກນນຳໃນການເຕົ້າໂຮມຄວາມສາມັກຄີບັນດາເຜົ່າ ລະຫວ່າງສາສະນິກະຊົນຂອງສາສະໜາຕ່າງໆ ໃຫ້ຖືກຕ້ອງຕາມຫຼັກສິນທຳຄຳສອນ ຂອງສາສະໜາ ແລະ ສອດຄ່ອງກັບລະບຽບກົດໝາຍວາງອອກຢ່າງເຂັ້ມງວດ. ຫ້າ, ເພີ່ມທະວີຄວາມເອົາໃຈໃສ່ສົມທົບກັບອົງການຈັດຕັ້ງພາກລັດ, ແນວລາວສ້າງຊາດ, ແນວໂຮມທຸກຂັ້ນ ໃນການປົກປັກຮັກສາ ແລະ ຄຸ້ມຄອງວັດວາອາຮາມ, ພະພຸດທະຮູບ ແລະ ສິ່ງວັດຖຸບູຮານອັນເກົ່າແກ່ ທີ່ມີຄຸນຄ່າທາງດ້ານປະຫວັດສາດ, ວັດທະນະທຳ ໃຫ້ມີຄວາມສວຍສົດງົດງາມ, ຮຸ່ງເຮືອງເຫຼື້ອມໃສ ອັນເປັນທີ່ສັກກາລະບູຊາຂອງຊາວພຸດທະສາສະນິກະຊົນທັງຫຼາຍ ຢູ່ພາຍໃນແຂວງ ໃຫ້ຢູ່ໃນສະພາບປົກກະຕິ, ມີຄວາມປອດໄພ ເພື່ອປົກປັກຮັກສາໄວ້ໃຫ້ລູກຫຼານໄດ້ເບິ່ງ, ໄດ້ຊົມ, ໄດ້ສຶກສາຮຽນຮູ້ ແລະ ສັກກາລະບູຊາຕະຫຼອດການ. ຄຽງຄູ່ກັນນັ້ນ ກໍສືບຕໍ່ສ້າງເງື່ອນໄຂ ປຸກລະດົມຊາວພຸດທີ່ມີຈິດໃຈເຫຼື້ອມໃສສັດທາ ເພື່ອບູລະນະປະຕິສັງຂອນ ກໍ່ສ້າງວັດວາອາຮາມ ໃຫ້ຮັບປະກັນທາງດ້ານການກໍ່ສ້າງໃຫ້ມີມາດຖານ. ໝາຍວ່າການກໍ່ສ້າງ ແລະ ການປະຕິສັງຂອນ ກໍຕ້ອງໄດ້ຜ່ານການອອກແບບຢ່າງຖືກຕ້ອງ, ມີຄວາມເອກະພາບກັນຢ່າງຖືກຕ້ອງ ຈຶ່ງອະນຸຍາດກໍ່ສ້າງສິ່ງໃດໜຶ່ງຢູ່ໃນສະຖານທີ່. ອັນທີຫົກ, ຂໍໃຫ້ສືບຕໍ່ເຜີຍແຜ່ສິນລະທຳແກ່ສັງຄົມໃຫ້ກວ້າງຂວາງ, ເຮັດຢ່າງຕໍ່ເນື່ອງ, ເຮັດໃຫ້ປີໜຶ່ງກໍຂໍໃຫ້ໄດ້ຫຼາຍສຸດເນາະ, ຢູ່ໃນແຜນພວກເຮົາກໍໄດ້ຟັງແລ້ວ, ເມືອງໜຶ່ງກໍແຕ່ລະປີກໍໄດ້ຫຼາຍສຸດ, ຄິດວ່າເຮັດຫຼາຍກໍໄດ້ຍິ່ງເປັນໃຈດີ. ທ້າຍນີ້ ຂ້າພະເຈົ້າອວຍພອນໄຊແດ່ພະເຖລານຸເຖລະ ຄະນະປະທານກອງປະຊຸມ, ຜູ້ແທນກອງປະຊຸມ ແລະ ແຂກເຊີນທຸກພາກສ່ວນ ຈົ່ງມີສຸຂະພາບເຂັ້ມແຂງ, ມີພະລານາໄມສົມບູນ, ເຮັດສຳເລັດໜ້າທີ່ທີ່ໄດ້ມອບໝາຍ. ອວຍພອນແດ່ຄະນະ ອພສ ແຂວງອຸດົມໄຊຊຸດໃໝ່ ຈົ່ງມີສຸຂະພາບເຂັ້ມແຂງ, ນຳເອົາຜົນສຳເລັດກອງປະຊຸມໄປຈັດຕັ້ງຜັນຂະຫຍາຍ ໃຫ້ມີຜົນສຳເລັດຢ່າງຈົບງາມ. ມາຮອດນີ້ ການຖວາຍ ການມີຄວາມເຫັນແລກປ່ຽນຂອງຂ້າພະເຈົ້າ ກໍຂໍອະນຸຍາດສິ້ນສຸດພຽງເທົ່ານີ້. ຂໍຂອບໃຈ. ຂໍສະແດງຄວາມອະນຸໂມທະນາ ແລະ ຂອບໃຈເປັນຢ່າງຍິ່ງຕໍ່ກັບການໃຫ້ກຽດໂອ້ລົມຕໍ່ກອງປະຊຸມໃຫຍ່ ທີ່ມີຄວາມໝາຍ ແລະ ຄວາມສຳຄັນໃນຄັ້ງນີ້. ລຳດັບອັນເປັນເລີກງາມຍາມດີ ມະຫາມົງຄຸນກາລະສະໄໝ ພຸດທະສັກກະລາດ 2568 ຄະນະເອງ ຕາງໜ້າຄະນະຈັດຕັ້ງ ຄະນະ ອພສ ແຂວງອຸດົມໄຊ ໃນສະໄໝທີ 9 ຂໍກາບອາລາທະນານິມົນ ພະອາຈານໃຫຍ່ ອ່ອນແກ້ວ ສິດທິວົງ ອົງຊີ້ນຳວຽກງານ ອພສ ແຂວງພາກເໜືອ ປະທານກອງປະຊຸມ ໄດ້ໃຫ້ຄວາມເມດຕາ ແລະ ເປັນກຽດ ກ່າວຄຳໂອວາດ ແລະ ໄຂທິດຊີ້ທາງແກ່ຄະນະ ອພສ ແຂວງອຸດົມໄຊ ໃນສະໄໝທີ 9 ຂໍກາບອາລາທະນານິມົນ. ມັນຮ້ອນ ຂໍມາຢືນເອົາເອກະພາບກັນຢ່າງສົມຄວນນະ. ກ່ອນອື່ນກໍໄດ້ຂໍກາບໄຫວ້ແດ່ຄຸນພະສີລັດຕະນະໄຕ ຂໍສະແດງຄວາມ ວງ ປະທານຄະນະກຳມະການປົກຄອງແຂວງອຸດົມໄຊ, ທ່ານ ວັນນາ ແກ້ວສັນຕິ ຄະນະປະຈຳພັກແຂວງ ປະທານແນວລາວສ້າງຊາດແຂວງອຸດົມໄຊ ຕະຫຼອດເຖິງການນຳພັກລັດທຸກທ່ານທີ່ໄດ້ມາຮ່ວມກອງປະຊຸມໃນມື້ນີ້. ພາຍຫຼັງການປະຕິບັດສິດໃນໜ້າທີ່ເປັນເວລາຕັ້ງແຕ່ເຊົ້າຈົນຮອດດຽວນີ້ເນາະ ກະໄດ້ເຄິ່ງມື້ດ້ວຍຄວາມຫ້າວຫັນບົນຈິດໃຈ ເຊິ່ງຂະຫຍາຍໜ້າທີ່ ແລະ ສິດ ແລະ ໜ້າທີ່ ແລະ ຄວາມຮັບຜິດຊອບສູງຂອງບັນດາພະອາຈານທັງຫຼາຍຕໍ່ການເຂົ້າຮ່ວມກອງປະຊຸມ ແລະ ປະກອບ ໃສ່ຮູບອາຈານ ຄວາມເຫັນ ຂອງແນວລາວສ້າງຊາດແຂວງ ໃຫ້ແກ່ການຜັນຂະຫຍາຍວຽກງານແກ່ຄະນະສົງລາວ ກໍຄືວຽກງານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊຂອງພວກເຮົາ. ມາຮອດນີ້ ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງຂອງອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ໃກ້ຈະສິ້ນສຸດລົງດ້ວຍຜົນສຳເລັດຕາມຈຸດປະສົງຄາດໝາຍທີ່ວາງໄວ້. ກ່ອນອື່ນໝົດ ວ່າຂ້ານ້ອຍກໍຂໍອະນຸໂມທະນາຊົມເຊີຍນຳຄູບາອາຈານ ພະເຖລານຸເຖລະ ຄະນະ ອປສ ແຂວງຊຸດເກົ່າທຸກໆອົງ ທີ່ໄດ້ເອົາໃຈໃສ່ຊີ້ນຳນຳພາວຽກງານອົງການພຸດທະສາສະໜາສຳພັນພາຍໃນແຂວງຂອງພວກເຮົາ ໃຫ້ມີຄວາມຈະເລີນເຕີບໂຕ ຂະຫຍາຍຕົວຢ່າງຕໍ່ເນື່ອງ, ເຊິ່ງເຫັນໄດ້ຈາກບົດລາຍງານທີ່ທາງຄະນະຂອງພວກເຮົາໄດ້ນຳສະເໜີຕໍ່ກອງປະຊຸມໃນເຊົ້ານີ້ນະ ແລະ ໃນເວລາທ້າຍກອງປະຊຸມນີ້ ຂ້ານ້ອຍ ແລະ ອາດຕະມາພາບກໍຂໍຝາກຄວາມຫວັງ ແລະ ວາງບັນຫາໃຫ້ກັບຄະນະ ອປສ ແຂວງຂອງພວກເຮົາຊຸດໃໝ່ ແລ້ວຈະສະຕື່ມເນາະ ວ່າບັນຫາວຽກງານ ສິດ ແລະ ໜ້າທີ່ຂອງພວກເຮົາຕ່າງໆນັ້ນ ມັນຢູ່ໃນທຳມະນູນສົງຂອງພວກເຮົາຮຽບຮ້ອຍແລ້ວ, ມີແຕ່ພວກເຮົາໝັ່ນເຂົ້າໄປເບິ່ງສຶກສາ. ແຕ່ທີ່ສຳຄັນທີ່ຂ້ານ້ອຍຢາກເນັ້ນໃນມື້ນີ້ນະ ກໍຄືເພາະວ່າເວລາຂອງພວກເຮົາມັນໜ້ອຍແລ້ວເນາະ. ທຸກຄັ້ງທີ່ຂ້ານ້ອຍໄດ້ເວົ້າ ເວລາຈະໝົດນະ ຄູບາອາຈານ ມັນຍອມນະ. ຂ້ານ້ອຍຢາກເນັ້ນວ່າ ຄູບາອາຈານຂອງພວກເຮົາທີ່ເປັນຜູ້ນຳທາງດ້ານພຸດທະສາສະໜາອັນດັບໜຶ່ງ ຢ່າເຮັດຜິດສິນ. ຢ່າເຮັດຜິດສິນ ຄືປະຕິບັດຜິດສິນ ຜິດວິໄນສົງຂອງພວກເຮົາ. ແລ້ວກະສິ່ງທີ່ເປັນໂລກະວັດຊະ ກໍຄືໂລກຕິຕຽນ ຄືອອກຕົນຍາດໂຍມຕິຕຽນ ສິ່ງໃດມັນຕິຕຽນ ເຮົາບໍ່ເຮັດເນາະ. ອັນດັບທີສອງ ຢ່າເຫັນແກ່ຄວາມຢາກ ຢ່າເຫັນແກ່ຄວາມຢາກ ແລ້ວເຮົາເປັນຕົວຢ່າງ. ສາມ ຢ່າລືມກິດຈະວັດຂອງເຮົາ ຢ່າລືມໃນກິດຈະວັດຂອງເຮົາມີຫຍັງ. ຕື່ນເດິກ 4 ໂມງ ຕີແກ້ງ ໄຫວ້ພະສວດມົນ ຫຼື ຕີຄ້ອງ ຄັນບໍ່ມີແກ້ງກໍມີຄ້ອງຕີ ບໍ່ໄດ້ໄຫວ້ຫຍັງກໍຢ່າ ແລ້ວສວດມົນ ໄຫວ້ພະ ກຸ່ມເຮົານີ້ 6 ໂມງ ຫຼືວ່າ 7 ໂມງ ຕາມປະເພນີບ້ານເຮົາ ໄປບິນທະບາດຈັກໂມງ ເຮົາກໍຕ້ອງໄປ ໄປບິນທະບາດ ຍ່າງເອົາບາດໄປ ມີຜູ້ໃສ່ບໍ່ໃສ່ກໍຢ່າ ຍ່າງໄປຕາມບ້ານ. ທຳອິດບໍ່ມີຜູ້ໃສ່ ມື້ໜ້າຫາກມີ. ສອງອັນນີ້ກໍໄດ້ ກິດຈະວັດສອງອັນນີ້ກໍຍັງໄດ້. ອັນທີສາມນີ້ກໍຢ່າລືມອະນາໄມ ວັດວາອາຮາມ ຈຽງ ຫ້ອງນ້ຳ ໄດ້ສາມອັນ ກໍຍັງດີ. ຄືຢ່າລືມກິດຈະວັດປະຈຳວັນ. ອັນທີສີ່ ຢ່າລືມຄວາມສູດ ຢ່າລືມຄວາມເທດ ອັນວ່າໜັງສືເທດ ໜັງສືຢູ່ບ້ານເຮົາ ທາງປະເທດຈະໜັງສື ແລ້ວກໍສູດ ສູດມຸງຄຸນໄດ້ ສູດບັງສຸກຸນໄດ້ ສູນຫຍັງກໍໄດ້ວ່າຊີ້ຊະເນາະ ລາວກໍສະບາຍ. ເຮົາບໍ່ຢາກໄດ້ດອກ ເຮົາເອົາມາ ຄັນເຮົາສູນໄດ້ເດ້ ສູນບໍ່ໄດ້ ມີແຕ່ຫຼອກໄປດ່າຜູ້ນັ້ນຜູ້ນີ້ ບໍ່ໄດ້ຫຍັງຄືເກົ່າເນາະ. ນັ້ນສູນເທດໃຫ້ໄດ້ ລ້ຽງໄດ້ດີ ທີ່ສຳຄັນທີ່ສຸດ ຄືໃຫ້ພວກເຮົາຢ້ານບາບ ຢາກໄດ້ບຸນນະ ຢ້ານບາບ ຢາກໄດ້ບຸນ. ວ່າເຮັດແນວໃດເຮົາຊິໄດ້ບຸນ ກໍຄືເຮົາບໍ່ຜິດສິນ ບໍ່ຜິດວິໄນ ພະຍາຍາມບໍ່ໃຫ້ມັນຜິດຂໍ້ໃຫຍ່ໆ ຂໍ້ໃຫຍ່ໆ ຢ່າໃຫ້ມັນຜິດ ຂໍ້ເລັກຂໍ້ນ້ອຍນີ້ກໍບໍ່ວ່າກັນ ມັນກໍເປັນບຸກ ເປັນສ່ວນຕົວ ແຕ່ຂໍ້ໃຫຍ່ໆ ມັນກ່ຽວກັບສັງຄົມ ຜິດບໍ່ໄດ້ນະ. ດັ່ງນັ້ນ ຂ້ານ້ອຍກໍມີແຕ່ຄຳເລື່ອງນີ້ແຫຼະ ຢາກເຕືອນຄູບາອາຈານ ຖ້າເຮົາ ເພາະມັນມີຫຼາຍອົງ ຄັນຫາກໄດ້ໜ້າທີ່ມາແລ້ວ ເຮົາລືມເລື່ອງຢ້ານບາບ ເຮົາວ່າເປັນຜູ້ໃຫຍ່ແລ້ວກໍລືມເລື່ອງຢ້ານບາບຢ້ານກຳ. ເຮົາມີອາຈານເລື່ອງນີ້ວ່າ ບາບກັບບຸນ ມັນບໍ່ເລືອກວ່າຜູ້ໃຫຍ່ ບໍ່ເລືອກຜູ້ນ້ອຍເນາະ ຜູ້ໃດເຮັດກໍຜູ້ນັ້ນໄດ້ຮັບ. ເຮົາເປັນຜູ້ນຳນີ້ກໍຕ້ອງນຳຫຼາຍໆດ້ານນັ້ນແຫຼະ ທີ່ມັນດີ ມັນງາມ ເຮົາເປັນແບບເປັນຢ່າງ ເຮົາເວົ້າຫຼາຍ ແຕ່ເຮົາເຮັດໜ້ອຍນີ້ກະເປັນແບບຢ່າງບໍ່ໄດ້ເນາະ. ສະນັ້ນ ທ້າຍນີ້ຂ້ານ້ອຍກໍຂໍຕາງໜ້າຄະນະສົງ ຕາງໜ້າສູນກາງ ຂໍອວຍພອນໄຊອັນປະເສີດ ມາຍັງບັນດາຄູບາອາຈານ ແລະ ການນຳພັກລັດ ແຂກຜູ້ມີກຽດທຸກທ່ານ ຈົ່ງມີສຸຂະພາບເຂັ້ມແຂງ ແຂງແຮງ ມີຄວາມສຸກ ຄວາມສົມຫວັງ ແລະ ປະສົບຜົນສຳເລັດໃນໜ້າທີ່ວຽກງານອັນມີກຽດສະຫງ່າຂອງບັນດາທ່ານ. ຂ້ານ້ອຍຂໍນະມັດສະການ ຂໍຈະເລີນພອນ ຂໍຂອບໃຈ. ທ່ານໄປເລີຍ. ຂໍອະນຸໂມທະນາສະແດງຄວາມຂອບໃຈເປັນຢ່າງສູງຕໍ່ກັບປະທານກອງປະຊຸມ ໃຫ້ໂອວາດແກ່ຄະນະບໍລິຫານງານ ອປສ ສະໄໝທີ 9. ລຳດັບຕໍ່ໄປ ເພື່ອໃຫ້ມີຄວາມໝາຍ ແລະ ຄວາມສຳຄັນອັນສູງສຸດ ຂໍກາບອາລາທະນານິມົນ ພະອາຈານໃຫຍ່ ຄຳຜຸຍ ບຸບຜາພອນ ປະທານອົງການພຸດທະສາສະໜາສຳພັນລາວ ແຂວງອຸດົມໄຊ ສະໄໝທີ 9 ຂຶ້ນຮັບຄຳໂອວາດ ແລະ ໜ້າທີ່ຈາກຄະນະປະທານກອງປະຊຸມ. ຂໍກາບອາລາທະນານິມົນດ້ວຍຄວາມເຄົາລົບ ແລະ ນັບຖືຢ່າງສູງ. ສາທຸ. ກ່າວອັດກອງປະຊຸມແມ່ນບໍ່? ກ່າວອັດກອງປະຊຸມແລ້ວບໍ່? ບໍ່ແລ້ວບໍ່? ເອົາ. ໝົດແລ້ວ ເວລາທີ່ຊິມາຢູ່. ເຮົາເລີ່ມສານແລ້ວ. ໄປຮັບຍາທ່ານບໍ່? ໄປຮັບຈານດຳລົງຫຼືວ່າໄປດ້ວຍ? ຂໍນອບໄຫວ້ຄຸນພະສີລັດຕະນະໄຕ ອັນເປັນຮົ່ມໂພໄຊຂອງພຸດທະສາສະໜາ. ຂໍຖວາຍຄວາມເຄົາລົບພະອາຈານໃຫຍ່ ອ່ອນແກ້ວ ສິດທິວົງ ຄະນະກຳມະການປະຈຳງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ອົງຊ່ວຍປະທານສູນກາງ ອປສ ຊີ້ນຳວຽກງານອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອ ດ້ວຍຄວາມເຄົາລົບຢ່າງສູງ. ຂໍຖວາຍຄວາມເຄົາລົບພະອາຈານໃຫຍ່ ວັນຄຳ ວົງສາສຸລິນ ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການປົກຄອງສົງທົ່ວປະເທດ. ຂໍນະມັດສະການພະມະຫາເຖລານຸເຖລະທຸກອາດທຸກອົງດ້ວຍຄວາມເຄົາລົບ. ຂໍຖືເປັນກຽດຈະເລີນພອນ ທ່ານ ສຸວັດ ມະຫາວົງສະນັນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານວັດທະນະທຳສັງຄົມ ແລະ ພ້ອມດ້ວຍການນຳພັກລັດ. ຈ ຈະເລີນພອນບັນດາທ່ານຜູ້ແທນ ແລະ ແຂກຜູ້ມີກຽດທີ່ຮັກແພງທັງຫຼາຍທຸກທ່ານ. ໂດຍຜ່ານຄວາມເຫັນດີຕົກລົງ ແລະ ຈາກຄະນະປະທານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ການນຳຂອງແຂວງອຸດົມໄຊ ມີມະຕິຕົກລົງແຕ່ງຕັ້ງຄະນະບໍລິຫານງານ ອພສ ແຂວງອຸດົມໄຊ ສະໄໝທີ 9 ຈຳນວນ 28 ອົງ, ຄະນະປະທານທີ່ປຶກສາຈຳນວນສາມອົງ, ຄະນະບໍລິຫານງານປະຈຳ ອພສ ແຂວງຈຳນວນເກົ້າອົງ ແລະ ຄະນະກຳມະການບໍລິຫານງານ ອພສ ແຂວງ 16 ອົງ ເພື່ອນຳພາ ແລະ ຊີ້ນຳວຽກງານບໍລິຫານອົງການພຸດທະສາສະໜາສຳພັນແຂວງອຸດົມໄຊ. ມື້ນີ້ເປັນໂອກາດນິມິດໝາຍອັນສຳຄັນໃຫຍ່ຫຼວງ ແລະ ມີຄວາມປີຕິຍິນດີເປັນຢ່າງສູງ ທີ່ທາງຄະນະບໍລິຫານງານອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ການຈັດຕັ້ງທີ່ໄດ້ເຫັນດີຄວາມໝາຍຄວາມສຳຄັນຕໍ່ຜົນງານການເຄື່ອນໄຫວ ແລະ ການນຳພາວຽກງານຂອງຄະນະ ອພສ ແຂວງອຸດົມໄຊ ທີ່ໄດ້ຄັດເລືອກ ແລະ ແຕ່ງຕັ້ງຂ້ານ້ອຍ ຫຼື ອາດຕະມາ ແລະ ຄະນະຈຳນວນໜຶ່ງ ເພື່ອມາຮັບຜິດຊອບວຽກງານ ເຂົ້າໂຄງການອົງການຈັດຕັ້ງຂອງອົງການພຸດທະສາສະໜາສຳພັນແຂວງອຸດົມໄຊ ສະໄໝທີ 9 ໃນຄັ້ງນີ້. ຂ້ານ້ອຍພ້ອມດ້ວຍຄະນະ ເຊິ່ງເປັນຜູ້ທີ່ໄດ້ຮັບການເລືອກຕັ້ງເປັນຄະນະບໍລິຫານງານ ອພສ ແຂວງຊຸດໃໝ່ ຂໍນ້ອມຮັບເອົາໜ້າທີ່ຕຳແໜ່ງ ແລະ ວຽກງານລວມຂອງອົງການພຸດທະສາສະໜາສຳພັນລາວ ທີ່ໄດ້ຮັບຊີ້ທິດເຍືອງທາງຈາກຄະນະປະທານກອງປະຊຸມ ໃຫ້ພວກຂ້ານ້ອຍໃນການບໍລິຫານວຽກງານ ອພສ ແຂວງ ດ້ວຍຜົນສຳເລັດອັນໃຫຍ່ຫຼວງໃນໄລຍະຜ່ານມາ. ຂ້ານ້ອຍທັງຫຼາຍຂໍປະຕິຍານຕໍ່ພະອາຈານໃຫຍ່ ແລະ ພະອາຈານ ວັນຄຳ ວົງສາສຸລິນ ຄະນະບໍລິຫານງານປະຈຳສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການປົກຄອງສົງ, ພະມະຫາເຖລານຸເຖລະທຸກອົງ ແລະ ທຸກທ່ານແຂກຜູ້ແທນທີ່ເຂົ້າຮ່ວມກອງປະຊຸມ. ໜຶ່ງ, ຈະສືບຕໍ່ຕັ້ງໜ້າພະຍາຍາມເອົາໃຈໃສ່ໃນການບໍລິຫານໜ້າທີ່ວຽກງານຂອງຕົນຕາມຂັ້ນເທິງມອບໝາຍໃຫ້ເປັນຢ່າງດີ. ພ້ອມທັງປະສານສົມທົບວຽກງານການຈັດຕັ້ງ ອພສ ແລະ ການຈັດຕັ້ງພັກລັດ, ອົງການແນວລາວສ້າງຊາດ, ພາກສ່ວນທີ່ກ່ຽວຂ້ອງ ໃຫ້ໄດ້ຮັບໝາກຜົນທີ່ດີ. ສອງ, ຈະຄຸ້ມຄອງປົກປັກຮັກສາສາສະນະສົມບັດ, ຖາວອນວັດຖຸ, ປູຊະນີຍະສະຖານ, ສິ່ງສັກກາລະບູຊາຕ່າງໆ, ກວດກາຕິດຕາມຊຸກຍູ້ສົ່ງເສີມຕໍ່ອົງທີ່ມີຜົນງານສຶກສາອົບຮົມພະສົງສາມະເນນທີ່ປະພຶດຜິດວິໄນ ລະບຽບກົດໝາຍບ້ານເມືອງ ໃຫ້ເຂົ້າສູ່ລະບົບເປັນລະບຽບຢ່າງດີ ເພື່ອໃຫ້ພະສົງມີຄວາມສະຫງົບ ແລະ ປອດໄພຢູ່ໃນສັງຄົມ. ສາມ, ຈະຊຸກຍູ້ສືບຕໍ່ ແລະ ສົ່ງເສີມພັດທະນາການສຶກສາສົງ ໃຫ້ໄດ້ຮັບປະລິມານ ແລະ ຄຸນນະພາບຄຽງຄູ່ກັນໄປ ໃຫ້ມີຜົນສຳເລັດ ພ້ອມທັງປົກປັກຮັກສາໃຫ້ດີ. ເປີດໂອກາດໃຫ້ພະສົງສາມະເນນໄດ້ມີການສຶກສາທັງທຳ ແລະ ທາງໂລກຄຽງຄູ່ກັນໄປ. ສີ່, ຈະນຳພາພະສົງສາມະເນນອອກຕົນສັດທາຊາວໜຸ່ມເຍົາວະຊົນ ຈັດຝຶກອົບຮົມປະຕິບັດທຳໃຫ້ມີຈຳນວນຫຼາຍຂຶ້ນ ເພື່ອແກ້ໄຂສະພາບບັນຫາໃນສັງຄົມໃຫ້ໝົດໄປຕາມວາລະແຫ່ງຊາດທີ່ກຳນົດໄວ້. ຫ້າ, ຈະສືບຕໍ່ລົງເຜີຍແຜ່ນິຕິກຳທີ່ກ່ຽວຂ້ອງກ່ຽວກັບການສ້າງສາບູລະນະປະຕິສັງຂອນ ແລະ ສິ່ງປຸກສ້າງອັນໃໝ່ໃຫ້ໄປຕາມລັກສະນະຊາດ, ລັກສະນະເອກະລັກທ້ອງຖິ່ນ ໃຫ້ຈົບງາມ ພ້ອມຕິດຕາມການປຸກສ້າງຖາວອນວັດຖຸທີ່ສ້າງໃໝ່ພາຍໃນແຂວງ ໃຫ້ມີຄວາມຖືກຕ້ອງທາງດ້ານເອກະສານ ແລະ ລະບຽບຫຼັກການທີ່ກຳນົດໄວ້. ຫົກ, ຈະສືບຕໍ່ສ້າງເງື່ອນໄຂການພົວພັນກັບພະສົງຊາວພຸດຢູ່ຕ່າງປະເທດ ເພື່ອສ້າງສາຍສຳພັນ ແລະ ການແລກປ່ຽນດ້ານການເຜີຍແຜ່ພຸດທະສາສະໜາ, ຮີດຄອງປະເພນີ ແລະ ການຊ່ວຍເຫຼືອຈາກຕ່າງປະເທດ ເພື່ອພັດທະນາຖານໂຄງລ່າງ ອພສ ໃຫ້ມີຄວາມເຂັ້ມແຂງ ແລະ ຮັບການພັດທະນາດີຂຶ້ນ. ເຈັດ, ຈະສືບຕໍ່ປະຕິບັດການຈັດຕັ້ງມອບໝາຍຕາມທິດຊີ້ນຳຂອງສູນກາງ ອພສ, ປະຕິບັດພາລະກິດວຽກງານທີ່ສຳຄັນທີ່ການຈັດຕັ້ງໄດ້ມອບໝາຍແກ່ຄະນະ ອພສ ແຂວງສະໄໝທີ 9 ເພື່ອສ້າງເງື່ອນໄຂ ແລະ ປະຖົມປັດໄຈທີ່ສຳຄັນໃນການພັດທະນາ ແລະ ປະກອບສ່ວນວຽກງານໃນອົງການພຸດທະສາສະໜາສຳພັນລາວແຂວງ ໃຫ້ມີບົດບາດຜົນງານອັນໂດດເດັ່ນ ອັນເປັນຜົນງານອັນໃຫຍ່ຫຼວງຕໍ່ພະສົງສາມະເນນ ແລະ ສັງຄົມປະເທດຊາດຕໍ່ໄປ. ທັງໝົດທີ່ໄດ້ກ່າວ ແລະ ປະຕິຍານມານີ້ ກໍເພື່ອຢາກໃຫ້ຄະນະບໍລິຫານງານ ອພສ ແຂວງອຸດົມໄຊ ໄດ້ມີການພັດທະນາຕົນເອງ, ມີຄວາມສະໝັກສະໝານສາມັກຄີແໜ້ນແຟ້ນ, ເປັນປຶກແຜ່ນແໜ້ນໜາ, ເພື່ອເຮັດໃຫ້ພຸດທະສາສະໜາຢູ່ພາຍໃນແຂວງຂອງພວກເຮົາ ມີຄວາມຈະເລີນງອກງາມ ແລະ ຄຽງຄູ່ກັບຊາດລາວຕະຫຼອດໄປ. ຂໍນະມັດສະການຈະເລີນພອນດ້ວຍຄວາມເຄົາລົບຢ່າງສູງ ແລະ ດ້ວຍຄວາມເມດຕາທຳ. ຂໍຂອບໃຈ. ກ່າວປິດ ເພິ່ນກ່າວປິດກອງປະຊຸມເລີຍ. ອີກເທື່ອໜຶ່ງ ໃນນາມຂ້ານ້ອຍອາດຕະມາພາບ ຕາງໜ້າຄະນະຈັດຕັ້ງພິທີທາງການກອງປະຊຸມໃຫຍ່ ໄດ້ດຳເນີນມາຮອດຈຸດທີ່ມີຄວາມໝາຍ ແລະ ສຳຄັນໃນຄັ້ງນີ້, ອີງໃສ່ທິດຊີ້ນຳຂອງຄະນະປະທານກອງປະຊຸມ. ສຳລັບການຜ່ານຮ່າງມະຕິກອງປະຊຸມ, ຄະນະຮັບຜິດຊອບຈະບໍ່ໄດ້ນຳສະເໜີໃນທີ່ກອງປະຊຸມ, ເນື່ອງດ້ວຍອີງໃສ່ເວລາຈໍ່ສັນເພນ, ອາດຈະອີງໃສ່ການຮັບຮອງໃນການຜ່ານຂໍ້ຕົກລົງຈາກສູນກາງຮັບຮອງ ແລະ ຈະໄດ້ຄະນະຮັບຜິດຊອບດ້ານເນື້ອໃນກອງປະຊຸມໃຫຍ່ຈະໄດ້ນຳສົ່ງຜົນສຳເລັດ ແລະ ຮ່າງມະຕິກອງປະຊຸມໃຫ້ພາກສ່ວນທີ່ກ່ຽວຂ້ອງ ແລະ ຂັ້ນເທິງ ພາຍຫຼັງສຳເລັດກອງປະຊຸມ 15 ວັນລັດຖະການ. ລຳດັບຕໍ່ໄປ ຂໍກາບອາລາທະນານິມົນພະອາຈານໃຫຍ່ ຄຳແພງ ເພັດຄຸນປະເສີດ ຄະນະປະທານກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊ ສະໄໝທີ 9 ຂຶ້ນກ່າວປິດກອງປະຊຸມໃຫຍ່ຜູ້ແທນສະໄໝທີ 9 ຢ່າງເປັນທາງການ. ຂໍອາລາທະນານິມົນ. ສາທຸ. ກ່ອນອື່ນກໍຂໍນ້ອມໄຫວ້ຄຸນພະສີລັດຕະນະໄຕ, ຂໍນະມັດສະການທ່ານຄະນະປະທານ, ຈະເລີນພອນການນຳພັກລັດ ແລະ ບັນດາອົງການຈັດຕັ້ງທຸກໆສ່ວນທີ່ເຂົ້າຮ່ວມພິທີດັ່ງກ່າວ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊ ສະໄໝທີ 9 ໄດ້ດຳເນີນມາເປັນເວລາໜຶ່ງຕອນ, ເຊິ່ງມີຄວາມໝາຍຄວາມສຳຄັນ, ສາມັກຄີປອງດອງປະຊາທິປະໄຕຢ່າງກວ້າງຂວາງ. ກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງໃນຄັ້ງນີ້, ພວກເຮົາໄດ້ສຳເລັດຜົນຢ່າງຈົບງາມທີ່ໄດ້ວາງໄວ້ທຸກປະການ. ພວກເຮົາເຫັນໄດ້ວ່າກອງປະຊຸມດຳເນີນພາຍໃຕ້ບັນຍາກາດທີ່ຟົດຟື້ນ, ເບີກບານ ແລະ ສ້າງສັນ. ບັນດາຜູ້ແທນກອງປະຊຸມໄດ້ປະຕິບັດໜ້າທີ່ຂອງຕົນດ້ວຍຄວາມຮັບຜິດຊອບສູງ. ກອງປະຊຸມໄດ້ພິຈາລະນາ ແລະ ຮັບຮອງເອົາບົດລາຍງານຜົນງານການເຄື່ອນໄຫວ ແລະ ແຜນພັດທະນາ. ວຽກງານຈຸດສຸມຂອງອົງການພຸດທະສາສະໜາສຳພັນແຂວງ, ສະຫຼຸບຕີລາຄາຈັດຕັ້ງການເຄື່ອນໄຫວວຽກງານ ອປສ ແຂວງໃນໄລຍະ 5 ປີທີ່ຜ່ານມາ ແລະ ສະເໜີທິດທາງແຜນຍຸດທະສາດ, ວິໄສທັດ ແລະ ວຽກງານຈຸດສຸມຕົ້ນຕໍ 5 ປີ 2026 ຫາ 2030 ທີ່ກ່ຽວພັນກັບມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວແຂວງອຸດົມໄຊໃນຄັ້ງທີ 9 ແລະ ແຜນຍຸດທະສາດຂອງສູນກາງ ອປສ ຮອດປີ 2030. ກອງປະຊຸມໄດ້ຮັບຟັງການປະກອບຄວາມຄິດຄວາມເຫັນຈາກຄະນະຜູ້ແທນກອງປະຊຸມ, ການຈັດຕັ້ງພາກລັດທີ່ໄດ້ປະກອບຄວາມຄິດຄວາມເຫັນຕໍ່ບົດລາຍງານ ຍົກບົດຮຽນຕົວຈິງໃນການເຄື່ອນໄຫວວຽກງານຂອງຕົນ ອັນເຮັດໃຫ້ເນື້ອໃນຈິດໃຈຂອງກອງປະຊຸມບັນລຸຕາມເປົ້າໝາຍ ແລະ ຈຸດປະສົງທີ່ວາງໄວ້ທຸກປະການ. ຜົນສຳເລັດຂອງກອງປະຊຸມໃນຄັ້ງນີ້ ໄດ້ສະແດງເຖິງການເຕີບໃຫຍ່ຂະຫຍາຍຕົວຂອງ ປກສ ຂັ້ນແຂວງ, ຂັ້ນເມືອງ ແລະ ຂັ້ນວັດ, ເປັນການຢັ້ງຢືນເຖິງການສະໜັບສະໜູນຂອງພາກລັດ ແລະ ອົງກອນຍາດໂຍມລາວບັນດາເຜົ່າ, ເປັນກອງປະຊຸມແຫ່ງມະຫາສາມັກຄີປອງດອງ ແລະ ກໍເປັນປຶກແຜ່ນແໜ້ນໜາຂອງພະສົງ ແລະ ອອກຕົນສັດທາຍາດໂຍມລາວບັນດາເຜົ່າໃນທົ່ວແຂວງ. ຂໍສະແດງຄວາມຂອບອົກຂອບໃຈ ແລະ ຮູ້ບຸນຄຸນຕໍ່ພະອາຈານໃຫຍ່ ວັນຄຳ ວົງສຸລິນ, ຄະນະບໍລິຫານງານປະຈຳການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ, ຫົວໜ້າກຳມາທິການປົກຄອງສົງທົ່ວປະເທດ. ຂໍອະນຸໂມທະນາສາທຸນຳສາທຸໃຫຍ່ ອ່ອນແກ້ວ ສຸດທິວົງ ຄະນະປະຈຳສູນກາງ ອພສ ອົງຊ່ວຍປະທານ ອພສ ສູນກາງ ຊີ້ນຳວຽກງານອົງການພຸດທະສາສະໜາແປດແຂວງພາກເໜືອ ທີ່ເຄົາລົບນັບຖືຢ່າງສູງ. ຂໍສະແດງຄວາມຮູ້ບຸນຄຸນ ຂອບອົກຂອບໃຈ ແລະ ຮູ້ບຸນຄຸນຕໍ່ທ່ານ ສຸວັດ ມະຫາວົງສະນັນ ຄະນະປະຈຳພັກແຂວງ, ຮອງປະທານຄະນະກຳມະການປົກຄອງແຂວງ, ຊີ້ນຳວຽກງານວັດທະນະທຳສັງຄົມ ໃນນາມຄະນະນຳຂອງແຂວງອຸດົມໄຊ ທີ່ໃຫ້ກຽດໂອ້ລົມຕໍ່ກອງປະຊຸມໃຫຍ່ໃນຄັ້ງນີ້ ອັນເນື້ອໃນທີ່ມີຄວາມໝາຍຄວາມສຳຄັນ ເປັນທິດເດີນທາງໃຫ້ອົງການພຸດທະສາສະໜາສຳພັນລາວແຂວງ ກໍຄືພະສົງສາມະເນນໃນຕອນໜ້າໃນການປະຕິບັດໜ້າທີ່. ຂໍຂອບອົກຂອບໃຈນຳທ່ານ ວັນນາ ແກ້ວສັນຕິ ຄະນະປະຈຳພັກແຂວງ, ປະທານແນວລາວສ້າງຊາດແຂວງອຸດົມໄຊ ທີ່ໃຫ້ກຽດເຂົ້າຮ່ວມເປັນປະທານໃນກອງປະຊຸມໃຫຍ່ຄັ້ງນີ້. ຂໍສະແດງຄວາມຂອບອົກຂອບໃຈນຳພະເຖລານຸເຖລະ ຕະຫຼອດຮອດການນຳພັກລັດ, ບໍລິສັດຫ້າງຮ້ານ, ອອກຕົນຍາດໂຍມລາວບັນດາເຜົ່າ ທີ່ໃຫ້ການຊີ້ນຳຢ່າງໃກ້ຊິດ, ໃຫ້ການອຸປະຖຳ ແລະ ຊ່ວຍເຫຼືອອົງການພຸດທະສາສະໜາສຳພັນລາວແຂວງອຸດົມໄຊໂດຍຕະຫຼອດມາ. ຂໍສະແດງຄວາມຂອບໃຈຕໍ່ບັນດາທ່ານຜູ້ແທນທີ່ມີກຽດທີ່ເຂົ້າຮ່ວມກອງປະຊຸມ ແລະ ໄດ້ປະກອບສ່ວນເຮັດໃຫ້ກອງປະຊຸມດຳເນີນສຳເລັດຕາມເປົ້າໝາຍທີ່ວາງໄວ້ທຸກປະການ. ຂໍນະມັດສະການພະເຖລານຸເຖລະ, ບັນດາທ່ານຜູ້ມີກຽດທີ່ນັບຖືທັງຫຼາຍ. ກອງປະຊຸມໃຫຍ່ຂອງຜູ້ແທນພະສົງທົ່ວແຂວງອຸດົມໄຊສະໄໝທີ 9 ຂອງຄະນະບໍລິຫານງານ ອພສ ແຂວງ ໄດ້ສິ້ນສຸດລົງ, ແຕ່ຄະນະ ອພສ ແຕ່ລະຂັ້ນຊຸດໃໝ່ຈະຕ້ອງໄດ້ສືບຕໍ່ນຳພາຈັດຕັ້ງຜັນຂະຫຍາຍ ເນື້ອໃນຈິດໃຈຂອງກອງປະຊຸມໃຫຍ່ໃນຄັ້ງນີ້ທີ່ໄດ້ວາງອອກ, ພ້ອມກັນນັ້ນໄດ້ສ້າງຂະບວນການດ້ານຕ່າງໆ ເພື່ອຄຳນັບຮັບຕ້ອນວັນສຳຄັນຂອງພະພຸດທະສາສະໜາ ແລະ ວັນສຳຄັນຂອງຊາດທີ່ຈະມາເຖິງນີ້ ໃຫ້ປາກົດຜົນເປັນຈິງຢ່າງກວ້າງຂວາງ ແລະ ຟົດຟື້ນ. ຂ້ານ້ອຍອາດຕະມາຂໍຖືໂອກາດນີ້ຮຽກຮ້ອງມາຍັງຜູ້ແທນພະສົງທຸກອົງທີ່ມີໜ້າກອງປະຊຸມນີ້ ເພື່ອຮຽກຮ້ອງມາຍັງບັນດາທ່ານອົງການຈັດຕັ້ງພຸດທະສາສະໜາສຳພັນລາວທຸກຂັ້ນ ກໍຄືອອກຕົນຍາດໂຍມສັດທາລາວບັນດາເຜົ່າ ສືບຕໍ່ເພີ່ມທະວີ ປະສານສົມທົບ ແລະ ໃຫ້ຄວາມອຸປະຖຳຊຸກຍູ້ ສົ່ງເສີມ ແລະ ມີຄວາມເປັນເອກະພາບສູງ ຕໍ່ການຈັດຕັ້ງປະຕິບັດໜ້າທີ່ຂອງຕົນ.